ເຈົ້າ ຂອບໃຈທ່ານປະທານ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານຮອງລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ, ບັນດາທ່ານສະມາຊິກສະພາແຫ່ງຊາດ, ຄະນະຮັບຜິດຊອບສ້າງຮ່າງກົດໝາຍທີ່ນັບຖືຢ່າງສູງ. ຂ້າພະເຈົ້າ ຄຳສາຍ ພັນດານຸວົງ ສະມາຊິກສະພາແຫ່ງຊາດເຂດ 11 ແຂວງບໍລິຄຳໄຊ ຂໍມີຄຳເຫັນຕໍ່ຮ່າງກົດໝາຍວ່າດ້ວຍສັງຄົມສົງເຄາະ ສະບັບສ້າງໃໝ່. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບສ້າງຮ່າງກົດໝາຍ ທີ່ໄດ້ສຸມທຸກຄວາມພະຍາຍາມໃນການຄົ້ນຄວ້າສ້າງຮ່າງກົດໝາຍສະບັບນີ້ ຖືວ່າໄດ້ມີເນື້ອໃນຄົບຖ້ວນຖືກຕ້ອງຮັດກຸມພໍສົມຄວນແລ້ວ. ແຕ່ຜ່ານການອ່ານ ຂ້າພະເຈົ້າກະຂໍມີຄຳເຫັນແລກປ່ຽນບາງຈຸດດັ່ງນີ້ເນາະ. ຕໍ່ກັບມາດຕາທີ 2 ນີ້ ແຖວທີ 3 ຂ້າພະເຈົ້າຢາກມີທັດສະນະແນວນີ້ ເພາະວ່າແຖວທີ 3 ຫັ້ນຮອດບ່ອນການຝຶກອົບຮົມວິຊາຊີບ ແລະ ການພັດທະນາສີມືແຮງງານ. ຂ້າພະເຈົ້າສະເໜີວ່າເອົາ ແລະ ຫັ້ນອອກ ໃສ່ໄມ້ຈຸດ ແລ້ວໃສ່ຈາກນັ້ນມາແລ້ວໃສ່ຄືແນວນີ້ເນາະ ເພາະວ່າຢູ່ໃນມາດຕາ 9 ໄດ້ກຳນົດມີຫຼາຍບັນຫາທີ່ພົວພັນຢູ່ໃນມາດຕາ 2 ນີ້ ຂ້າພະເຈົ້າຈຶ່ງຢາກສະເໜີວ່າໃຫ້ຂຽນອັນນີ້ ການຝຶກອົບຮົມວິຊາຊີບ ການຈຸດ ແລະ ການພັດທະນາສີມືແຮງງານ, ການເບິ່ງແຍງລ້ຽງດູ, ການສົ່ງຄືນຄອບຄົວ ແລະ ສັງຄົມ ແລະ ການຊາປະນະກິດສົບ ໃຫ້ສາມາດດຳລົງຊີວິດຂັ້ນພື້ນຖານ ແລະ ມີຊີວິດການເປັນຢູ່ທີ່ເໝາະສົມ. ຢາກໃຫ້ຂຽນໃນນັ້ນເນາະ ຈຸດນັ້ນ ເພື່ອໃຫ້ມັນສອດຄ່ອງກັບມາດຕາ 9 ຕື່ມ, ໂດຍສະເພາະມາດຕາ 9 ໄດ້ຂະຫຍາຍຄວາມຈາກມາດຕາ 2 ອອກເປັນ 10 ປະເພດສັງຄົມສົງເຄາະ ແລະ ຂະຫຍາຍອອກເປັນເກົ້າມາດຕາ, ເລີ່ມແຕ່ມາດຕາ 10 ຫາມາດຕາ 18. ນັ້ນແມ່ນບັນຫາທີໜຶ່ງ ຂ້າພະເຈົ້າຢາກມີທັດສະນະ. ບັນຫາທີສອງນີ້ ຢູ່ໃນມາດຕາ 3 ເຫັນວ່າການອະທິບາຍຄຳສັບນີ້ໜ້ອຍຫຼາຍ, ມີແຕ່ສີ່ຄຳສັບ. ສະນັ້ນ ຂ້າພະເຈົ້າຢາກໃຫ້ເອົາເຂົ້າຕື່ມບາງຈຸດຄືແນວນີ້ເນາະ, ບຸກຄົນປະສົບເຄາະຮ້າຍ ລະແມ່ນບຸກຄົນແນວໃດທີ່ປະສົບເຄາະຮ້າຍ? ຈາກນັ້ນລະຄອບຄົວປະສົບເຄາະຮ້າຍ ກໍຢາກໃຫ້ອະທິບາຍໃຫ້ມັນແຈ້ງຕື່ມ. ແລະ ຢູ່ໃນຫັ້ນມີຄຳສັບໜຶ່ງອີກວ່າ ຜູ້ທຸກຍາກຂາດທີ່ຢູ່ອາໄສ. ອັນນີ້ຜູ້ທຸກຍາກຂາດທີ່ຢູ່ອາໄສນີ້ ເປັນເຮືອນຕູບເຮືອນອັນນ້ອຍໆຕ່າງໆ ກໍຂາດບໍ່ ຫຼືວ່າຄອບຄົວອະນາຖາເນາະ? ຢາກໃຫ້ຂະຫຍາຍຄວາມໃຫ້ມັນຈະແຈ້ງຕື່ມ. ນັ້ນໃນມາດຕາ 3. ບັດນີ້ມາດຕາ 31 ນີ້ ນັກສັງຄົມສົງເຄາະ. ຂ້າພະເຈົ້າອ່ານເນື້ອໃນວ່າ ນັກສັງຄົມສົງເຄາະແມ່ນບຸກຄົນທີ່ໄດ້ຮັບການອະນຸຍາດຈາກກະຊວງແຮງງານສະຫວັດດີການສັງຄົມ ໃຫ້ເຄື່ອນໄຫວວິຊາຊີບສັງຄົມສົງເຄາະ. ແຕ່ຂ້າພະເຈົ້າຢາກຖາມວ່າ ບຸກຄົນດັ່ງກ່າວນັ້ນ ເປັນພະນັກງານລັດຖະກອນຂອງລັດບໍ່ ຫຼື ບຸກຄົນໃດໜຶ່ງທີ່ບໍ່ສັງກັດຢູ່ໃນການຈັດຕັ້ງຂອງລັດ? ອັນນີ້ນີ້ ເພາະວ່າຂ້າພະເຈົ້າໄດ້ມາອ່ານຢູ່ໃນພາກທີ 3 ແລະ ໝວດທີ 2 ແຕ່ມາດຕາ 26 ມີມາດຕາ 26 ຖືວ່າການຮັບການຊ່ວຍເຫຼືອ, ມາດຕາ 27 ການຮັກສາເຄື່ອງຊ່ວຍເຫຼືອ ແລະ ມາດຕາ 29 ແມ່ນການໃຫ້ການຊ່ວຍເຫຼືອແກ່ເປົ້າໝາຍສັງຄົມສົງເຄາະ. ຖືວ່າລ້ວນແຕ່ແມ່ນຂະແໜງການແຮງງານສະຫວັດດີການສັງຄົມສົງເຄາະ ຫຼືວ່າອັນອົງການຂະແໜງການ ອົງການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ເພາະວ່າໄດ້ກຳນົດໄວ້ໃນນັ້ນຢູ່ແຕ່ລະມາດຕາເປັນຜູ້ຮັບຜິດຊອບ. ສະນັ້ນ ຂ້າພະເຈົ້າຈຶ່ງວ່າ ຄິດວ່າອາດຈະແມ່ນພະນັກງານລັດຖະກອນຂອງລັດເປັນຜູ້ຮັບຜິດຊອບອັນນີ້ເນາະ. ຄັນວ່າແມ່ນພະນັກງານຂອງລັດນີ້ ກໍຕ້ອງໃຫ້ລະບຸຈະແຈ້ງຕື່ມ. ອັນນີ້ວ່າບຸກຄົນ ທີ່ໄດ້ຮັບການອະນຸຍາດນີ້ ຄັນວ່າແນວນີ້ມັນກະກວມລວມຮອດພາກສ່ວນທີ່ບໍ່ແມ່ນພະນັກງານລັດຖະກອນເນາະ. ອັນນີ້ກະຂໍຄວາມກະຈ່າງແຈ້ງຕື່ມ ເພື່ອໃຫ້ມັນຈະແຈ້ງກວ່ານີ້ຕື່ມເນາະ. ບາດນີ້ມາດຕາ 33 ເງື່ອນໄຂຂອງນັກສັງຄົມສົງເຄາະ. ຂໍ້ທີ 2 ໄດ້ຂຽນວ່າ ມີອາຍຸ 23 ປີຂຶ້ນໄປ ສຳລັບນັກສັງຄົມສົງເຄາະອາຊີບ, 18 ປີຂຶ້ນໄປ ສຳລັບນັກສັງຄົມສົງເຄາະເຄິ່ງອາຊີບ. ອັນນີ້ຂ້າພະເຈົ້າຢາກຖາມວ່າ ຂຶ້ນໄປຮອດໃສ? 23 ປີຂຶ້ນໄປ ຂຶ້ນໄປຮອດຈັກປີ? ຫຼືວ່າ 18 ປີຂຶ້ນໄປ ໄປຮອດຈັກປີ? ຄວນກຳນົດໄວ້ລະອຽດບໍ່? ຫຼືວ່າຮອດເວລາໃດຜູ້ກ່ຽວທີ່ບໍ່ຢາກເຄື່ອນໄຫວ ແລ້ວກໍຂໍອະນຸຍາດນຳກະຊວງແຮງງານ ສະຫວັດດີການສັງຄົມ ແລ້ວກໍຢຸດເຊົາໄດ້ ເມື່ອໄດ້ຮັບອະນຸຍາດແລ້ວກໍຢຸດເຊົາແນວນັ້ນບໍ່? ກໍຢາກໃຫ້ລະບຸໃຫ້ມັນລະອຽດຈະແຈ້ງເນາະ. ຂ້າພະເຈົ້າມີຄຳເຫັນບາງຈຸດຄືແນວນັ້ນ. ຂໍຂອບໃຈທ່ານປະທານ. ເຈົ້າ ຂໍຂອບໃຈທ່ານພັນເອກ ຄຳໄຊ ບັນດານຸວົງ. ຂໍເຊີນທ່ານພອນເພັດ ນາງພອນເພັດ ອຸ່ນແກ້ວ ແລະກະທ່ານ ດຣ ວິລະພັນ ສິລິທຳ ກະກຽມອອກຄຳເຫັນ. ຂໍເຊີນ. ຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບຢ່າງສູງ, ຮຽນທ່ານຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ຄະນະຮັບຜິດຊອບປັບປຸງກົດໝາຍ, ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຊື່ ພອນເພັດ ອຸ່ນແກ້ວ, ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງ 14 ແຂວງສາລະວັນ, ຂໍອະນຸຍາດປະກອບຄຳເຫັນຕໍ່ຮ່າງກົດໝາຍວ່າດ້ວຍສັງຄົມສົງເຄາະສະບັບສ້າງໃໝ່. ພື້ນຖານແລ້ວ, ຂ້າພະເຈົ້າແມ່ນເຫັນດີເປັນເອກະພາບສູງຕໍ່ການສ້າງກົດໝາຍວ່າດ້ວຍສັງຄົມສົງເຄາະ, ເພາະຂ້າພະເຈົ້າມີຄວາມເຊື່ອໝັ້ນວ່າ ກົດໝາຍດັ່ງກ່າວຈະເປັນເຄື່ອງມືທີ່ສຳຄັນໃນການຄຸ້ມຄອງ, ການຕິດຕາມກວດກາ, ການຊ່ວຍເຫຼືອສັງຄົມສົງເຄາະໃຫ້ເປັນລະບົບ ແລະ ລວມສູນໃນຂອບເຂດທົ່ວປະເທດ. ເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ມີປະສິດທິຜົນ. ຄວາມຈິງແລ້ວ, ເນື້ອໃນທີ່ກຳນົດໃນກົດໝາຍນີ້ ກໍເຫັນວ່າມີຄວາມຈະແຈ້ງ ແລະ ຮັດກຸມພໍສົມຄວນ, ແຕ່ກໍເຫັນວ່າຍັງມີບາງຈຸດທີ່ຂ້າພະເຈົ້າຢາກຂໍປະກອບຄຳເຫັນ ເພື່ອເປັນການປະກອບສ່ວນເຮັດໃຫ້ເນື້ອໃນກົດໝາຍດັ່ງກ່າວມີຄວາມຈະແຈ້ງຂຶ້ນຕື່ມ ດັ່ງນີ້. ມາດຕາ 3 ການອະທິບາຍຄຳສັບຢູ່ໃນຂໍ້ 3 ຢູ່ໃນນີ້ໄດ້ກຳນົດຄວາມໝາຍຂອງວັດຖຸທີ່ໃຊ້ໃນສັງຄົມສົງເຄາະນີ້, ຂ້າພະເຈົ້າເຫັນວ່າຍັງຂາດຢາປິ່ນປົວພະຍາດເນາະ, ເພາະຢາປິ່ນປົວພະຍາດກໍນອນຢູ່ໃນວັດຖຸດັ່ງກ່າວ. ສະນັ້ນ, ສະເໜີຄະນະຮັບຜິດຊອບເພີ່ມຕື່ມຄຳວ່າຢາປິ່ນປົວພະຍາດໃສ່ຕື່ມ. ແລະ ຂໍ້ 4 ເຂົ້າເຖິງບໍລິການຂັ້ນພື້ນຖານ. ສະເໜີປັບປຸງການຂຽນຢູ່ແຖວທີ 3 ແລະ ເພີ່ມບາງເນື້ອໃນຄຳສັບວ່າ ກ່ຽວກັບສັງຄົມສົງເຄາະໃສ່ດ້ານຫຼັງຄຳວ່າຂໍ້ມູນຂ່າວສານ ເພື່ອເຮັດໃຫ້ມີເນື້ອໃນຈະແຈ້ງ. ເຊິ່ງມີເນື້ອໃນດັ່ງນີ້: ເຂົ້າເຖິງບໍລິການຂັ້ນພື້ນຖານ ໝາຍເຖິງການໄດ້ຮັບການບໍລິການດ້ານສັງຄົມ ຫຼື ສາທາລະນະເນາະ ອື່ນໆ ເປັນຕົ້ນ ດ້ານສາທາລະນະສຸກ, ກົດໝາຍ, ການສຶກສາ, ການຝຶກອົບຮົມວິຊາຊີບ, ຈຸດການພັດທະນາສີມືແຮງງານ ແລະ ຂໍ້ມູນຂ່າວສານກ່ຽວກັບສັງຄົມສົງເຄາະ. ມາດຕາ 14 ສັງຄົມສົງເຄາະດ້ານການສຶກສາ, ຝຶກອົບຮົມ ແລະ ການພັດທະນາສີມືແຮງງານ. ສະເໜີຕື່ມຄຳວ່າການໃສ່ຕໍ່ໜ້າການຝຶກອົບຮົມ. ສະເໜີຕັດຄຳສັບອິດສະຫຼະອອກຫຼັງຄຳສັບວ່າອາຊີບ, ເພາະວ່າເວົ້າເລື່ອງການປະກອບອາຊີບ ບໍ່ແມ່ນຈະກຳນົດໃນກົດໝາຍວ່າຕ້ອງປະກອບອາຊີບອິດສະຫຼະ ຫຼື ມີວຽກເຮັດງານທຳ. ຢາກໃຫ້ມີເນື້ອໃນວ່າການຝຶກອົບຮົມວິຊາຊີບ ແລະ ການພັດທະນາສີມືແຮງງານ ສາມາດປະກອບອາຊີບ ຫຼື ມີວຽກເຮັດງານທຳ. ພວກເຂົາຈະປະກອບອາຊີບແນວໃດກໍສຸດແລ້ວແຕ່ຕາມອັດທະຍາໄສ. ມາດຕາ 18 ສັງຄົມສົງເຄາະການຊາປະນະກິດສົບ. ສະເໜີຍ້າຍຄຳສັບຄຳວ່າເສຍຊີວິດໃສ່ດ້ານຫຼັງຄຳສັບຄຳວ່າເປົ້າ. ປົ້າໝາຍສັງຄົມສົງເຄາະ ໃຫ້ມີເນື້ອໃນວ່າ ສັງຄົມສົງເຄາະດ້ານຊາປະນະກິດສົບ ແມ່ນການຊ່ວຍເຫຼືອຊາປະນະກິດສົບເປົ້າໝາຍສັງຄົມສົງເຄາະທີ່ເສຍຊີວິດ ເຊິ່ງບໍ່ໄດ້ຮັບການຄຸ້ມຄອງລະບົບປະກັນສັງຄົມ ຫຼື ປະກັນໄພ, ບໍ່ມີຄອບຄົວ ແລະ ຍາດພີ່ນ້ອງເບິ່ງແຍງດູແລ. ມາດຕາ 30 ວິຊາຊີບສັງຄົມສົງເຄາະ ສະເໜີເພີ່ມຄຳສັບຄຳວ່າ ທີ່ເຮັດວຽກ ໃສ່ຕໍ່ໜ້າຄຳສັບກ່ຽວກັບການຊ່ວຍເຫຼືອການບໍລິການ. ສະເໜີຕັດປະໂຫຍກທີ່ວ່າ ເພື່ອປັບປຸງຄຸນນະພາບການດຳລົງຊີວິດກັບຄືນສູ່ສະພາບປົກກະຕິ ແລະ ດີກວ່າຂຶ້ນກວ່າເກົ່າອອກ, ເພາະການຂຽນມັນຢາກຊ້ຳຊ້ອນກັບມາດຕາ 31 ໃຫ້ມີເນື້ອໃນວ່າ ວິຊາຊີບສັງຄົມສົງເຄາະແມ່ນວິຊາການໜຶ່ງທີ່ເຮັດວຽກກ່ຽວກັບການຊ່ວຍເຫຼືອ, ການບໍລິການ ແລະ ການພັດທະນາເປົ້າໝາຍສັງຄົມສົງເຄາະໃຫ້ສາມາດຊ່ວຍເຫຼືອຕົນເອງໄດ້. ມາດຕາ 33 ມາດຕະຖານ ແລະ ເງື່ອນໄຂຂອງນັກສັງຄົມສົງເຄາະ ສະເໜີຊັບຊ້ອນຂໍ້ 1 ແລະ ຂໍ້ 2 ເຂົ້າກັນ ໃຫ້ມີເນື້ອໃນວ່າ ຢູ່ໃນນີ້ເນາະ ເພິ່ນຂຽນວ່າເປັນຄົນສັນຊາດລາວ ຫຼື ອາດຈະປ່ຽນວ່າເປັນພົນລະເມືອງລາວໂດຍກຳເນີດ, ມີອາຍຸ 23 ປີຂຶ້ນໄປສຳລັບນັກສັງຄົມສົງເຄາະອາຊີບ ແລະ 18 ປີຂຶ້ນໄປສຳລັບນັກສັງຄົມສົງເຄາະເຄິ່ງອາຊີບ. ສະເໜີຊັບຊ້ອນການຂຽນເນື້ອໃນຂໍ້ 4 ໃຫ້ມີເນື້ອໃນວ່າ ມີລະດັບການສຶກສາດ້ານສັງຄົມສົງເຄາະ ຫຼື ການສຶກສາສາຂາອື່ນທີ່ກ່ຽວຂ້ອງ ແຕ່ຊັ້ນປະລິນຍາຕີຂຶ້ນໄປ ແລະ ມີປະສົບການດ້ານວຽກງານສັງຄົມສົງເຄາະຢ່າງໜ້ອຍ 2 ປີ ສຳລັບນັກສັງຄົມສົງເຄາະອາຊີບ. ຂໍ້ 5 ສະເໜີຕື່ມຄຳວ່າ ຖືກສານຕັດສິນ ໃສ່ຕໍ່ໜ້າຄຳສັບຄຳວ່າ ລົງໂທດທາງອາຍາ ໃຫ້ມີເນື້ອໃນວ່າ ບໍ່ເຄີຍຖືກລົງວິໄນ ຫຼື ຖືກສານຕັດສິນລົງໂທດທາງອາຍາ ຍ້ອນການກະທຳຜິດໂດຍເຈດຕະນາ. ນອກຈາກນີ້ກໍມີມາດຕາ 13 15 16 23 27 31 32 46 ແລະ ມາດຕາ 50 ລະອຽດແນວໃດນັ້ນ ຂ້າພະເຈົ້າຈະຂໍສົ່ງໃຫ້ຄະນະຮັບຜິດຊອບຕາມພາຍຫຼັງ. ຂໍຂອບໃຈ. ຂໍຂອບໃຈ. ຕໍ່ໄປຂໍເຊີນທ່ານ ດຣ. ວິລະພັນ ສິລິທຳ ມີຄຳເຫັນ ແລະ ທ່ານ ສະແຫວງ ນັນທະວົງ ກະກຽມ. ຂໍເຊີນ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນຄະນະຮັບຜິດຊອບສ້າງກົດໝາຍສັງຄົມສົງເຄາະ, ຮຽນບັນດາສະຫາຍສະມາຊິກສະພາແຫ່ງຊາດທີ່ຮັກແພງທັງຫຼາຍ. ຂ້າພະເຈົ້າ ວິລະພັນ ສິລິທຳ ສສຊ ຈາກເຂດ 5 ແຂວງບໍ່ແກ້ວ ຂໍອະນຸຍາດປະກອບຄຳເຫັນ. ກ່ອນອື່ນ ຂ້າພະເຈົ້າຂໍຊົມເຊີຍຄະນະຮັບຜິດຊອບຮ່າງກົດໝາຍສັງຄົມສົງເຄາະ ເຊິ່ງວ່າໄດ້ທຸ່ມເທເວລາ ແລະ ສະຕິປັນຍາຮ່າງກົດໝາຍສະບັບນີ້ຂຶ້ນມາ ເຊິ່ງວ່າເປັນກົດໝາຍສະບັບທີ່ສ້າງໃໝ່ ກະເຫັນວ່າໄດ້ມີເນື້ອໃນອຸດົມສົມບູນ ລະອຽດຄົບຖ້ວນ. ແຕ່ແນວໃດກະດີ ຂ້າພະເຈົ້າຂໍອະນຸຍາດແລກປ່ຽນຄຳຄິດຄຳເຫັນໃສ່ບາງຈຸດຂອງບາງມາດຕາ ຕາມການກະກຽມຂອງຂ້າພະເຈົ້າ ລະມີດັ່ງນີ້ເນາະ. ໜຶ່ງ ມາດຕາ 3 ການອະທິບາຍຄຳສັບ ຢູ່ໃນຂໍ້ທີ 3 ຢູ່ໃນວັດຖຸທີ່ໃຊ້ສັງຄົມສົງເຄາະ ສຳລັບສັງຄົມສົງເຄາະນີ້ ຂ້າພະເຈົ້າເຫັນດີຕາມເພື່ອນສະມາຊິກໄດ້ສະເໜີມາແລ້ວວ່າ ຄວນຕື່ມຢາປົວພະຍາດໃສ່ອີກເນາະ ໃນຈຸດນີ້ ເພາະວ່າມັນກະເປັນປັດໄຈທີ່ສຳຄັນວ່າຊີ້ຊະ. ມາດຕາ 4 ນະໂຍບາຍຂອງລັດກ່ຽວກັບວຽກງານສັງຄົມສົງເຄາະ ຢູ່ໃນວັກທີ 2 ລັດຊຸກຍູ້ ແລະ ສົ່ງເສີມບຸກຄົນ, ນິຕິບຸກຄົນ, ການຈັດຕັ້ງ. ຂ້າພະເຈົ້າຂໍອະນຸຍາດຕື່ມໃສ່ວ່າ ພາກລັດ ແລະ ເອກະຊົນ ໃສ່ຢູ່ໃນນີ້ເນາະ ທັງພາຍໃນ ແລະ ຕ່າງປະເທດ. ອັນນີ້ແມ່ນຢາກໃຫ້ມັນກວມໄປຮອດພາກເອກະຊົນນຳແດ່ ຈຶ່ງມາຕື່ມໃສ່ນີ້. ມາດຕາ 9 ປະເພດສັງຄົມສົງເຄາະ ຢູ່ໃນຂໍ້ທີ 6 ດ້ານການເບິ່ງແຍງລ້ຽງດູ. ຂ້າພະເຈົ້າຂໍອະນຸຍາດຕື່ມວ່າ ດ້ານການເບິ່ງແຍງລ້ຽງດູ ແລະ ໃຫ້ຄຳປຶກສາໃນການດຳລົງຊີວິດເນາະ ແມ່ນໃຫ້ຄຳປຶກສາໃນການດຳລົງຊີວິດ ຕື່ມໃສ່ຂໍ້ 6. ມາດຕາ 12 ສັງຄົມສົງເຄາະດ້ານການແພດ ຢູ່ໃນແຖວທີ 1 ສັງຄົມສົງເຄາະດ້ານການແພດແມ່ນການຊ່ວຍເຫຼືອ ແລະ ການບໍລິການດ້ວຍການໃຫ້ຄຳປຶກສາ ຂ້າພະເຈົ້າຕື່ມວ່າດ້ານຈິດຕະສາດເຂົ້າໄປອີກເນາະ ກ່ອນຄຳວ່າແນະນຳຫັ້ນ ໃຫ້ຄຳປຶກສາດ້ານຈິດຕະສາດຢູ່ໃນນີ້ນີ້. ແລະ ຕິດພັນກັບຂ້າພະເຈົ້າເພີ່ມມື້ກີ້ນີ້ໃນມາດຕາຜ່ານມາຫັ້ນເນາະ ຢູ່ໃນມາດຕາ 15 ສັງຄົມສົງເຄາະດ້ານການເບິ່ງແຍງລ້ຽງດູ ແລະ ໃຫ້ຄຳປຶກສາໃນການດຳລົງຊີວິດ ຢູ່ໃນແຖວທີ 2 ຂໍອະນຸຍາດເອົາຄຳວ່າຄຳປຶກສານີ້ອອກກ່ອນ ແລ້ວມາຂຽນຢູ່ໃນວັກຕໍ່ມາເນາະ. ສຸດຕາມລະບຽບການນີ້ກະແມ່ນລົງແຖວ ໃຫ້ຄຳປຶກສາແກ່ເປົ້າໝາຍສັງຄົມສົງເຄາະດ້ານແນວຄິດຈິດຕະສາດ ດ້ວຍການໃຫ້ຄຳແນະນຳທີ່ຖືກຕ້ອງເໝາະສົມໃນການດຳລົງຊີວິດປະຈຳວັນ. ອັນນີ້ແມ່ນປະໂຫຍກທີ່ຂ້າພະເຈົ້າຕື່ມ. ຕໍ່ມາແມ່ນມາດຕາທີ 22 ເປົ້າໝາຍສັງຄົມສົງເຄາະ ຢູ່ໃນຂໍ້ທີ 5 ບຸກຄົນ ຫຼື ຄອບຄົວທີ່ປະສົບເຄາະຮ້າຍ ໂຕນີ້ຫັ້ນກະຖືວ່າເປັນຄວາມໝາຍທີ່ກວມລວມກວ້າງຢູ່ເນາະ ແຕ່ແນວໃດກະດີ ຂ້າພະເຈົ້າຂໍແຍກເອົາມາເປັນຂໍ້ໜຶ່ງໄດ້ບໍ່? ລະບຸໃສ່ແຈ້ງເລີຍວ່າຜູ້ປະສົບໄພພິບັດຮ້າຍແຮງ. ໂຕນີ້ພວກເຮົາກະເຫັນຢູ່ເລື້ອຍໃນສັງຄົມເຮົາຫັ້ນນະ. ຖ້າຊິອະທິບາຍວ່າປະສົບເຄາະຮ້າຍ ມັນກະແມ່ນແລ້ວ, ໄພພິບັດອື່ນໆຫັ້ນກະແມ່ນ, ແຕ່ວ່າເພື່ອໃຫ້ມັນແຈ້ງກວ່ານັ້ນ ຂ້າພະເຈົ້າຂໍອະນຸຍາດແຍກອອກມາອີກກຸ່ມໜຶ່ງ, ກຸ່ມທີ່ວ່າປະສົບໄພພິບັດຮ້າຍແຮງນີ້. ຕໍ່ມາແມ່ນມາດຕາທີ 32 ປະເພດນັກສັງຄົມສົງເຄາະ ແມ່ນຢູ່ໃນຂໍ້ທີ 2 1 2 ແລ້ວເນາະ, ຢູ່ໃນສອງປະເພດນີ້ ຂ້າພະເຈົ້າຕື່ມວ່າ ນອກນີ້ ກໍລະນີມີໄພພິບັດຮ້າຍແຮງເກີດຂຶ້ນເນາະ, ມັນຈະມີເປົ້າໝາຍສັງຄົມສົງເຄາະຈຳນວນຫຼວງຫຼາຍ. ອາດຈະມີອາສາສະໝັກສັງຄົມສົງເຄາະ, ຈະມີບັນດາມູນນິທິຊ່ວຍເຫຼືອຕ່າງໆ, ລວມທັງໃນຊີວິດຈິງຂອງສັງຄົມເຮົາກໍຍັງມີພະສົງອົງຄະເຈົ້າ ກໍໄດ້ເຂົ້າຮ່ວມຂະບວນການເຮັດວຽກສັງຄົມສົງເຄາະ ໂດຍການນຳເອົາປັດໄຈຕ່າງໆໄປແຈກຢາຍໃຫ້ແກ່ຜູ້ທຸກຍາກດ້ອຍໂອກາດ. ສະນັ້ນຈຶ່ງຄວນຂຽນໄວ້ເພື່ອກຳນົດສິດໃຫ້ເຂົາເຈົ້າໄດ້ເຄື່ອນໄຫວບັນເທົາທຸກໃຫ້ແກ່ກຸ່ມເປົ້າໝາຍໃນລະດັບໃດໜຶ່ງ. ຕໍ່ໄປຫັ້ນແມ່ນເປັນຈຸດສຸດທ້າຍເນາະ, ຢູ່ໃນໜ້າທີ່ຂອງກະຊວງແຮງງານຫັ້ນ, ຂ້າພະເຈົ້າຕື່ມອີກຂໍ້ໜຶ່ງວ່າ ຂຶ້ນແຜນງົບປະມານໃນແຕ່ລະໄລຍະ ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວວຽກງານສັງຄົມສົງເຄາະໃນແຕ່ລະໄລຍະນັ້ນເນາະ. ກໍໝາຍຄວາມວ່າ ດ້ວຍເວລາຈຳກັດແດ່ ຂ້າພະເຈົ້າຂໍໂຈະຄຳເຫັນພຽງເທົ່ານີ້. ຂໍຂອບໃຈນຳທ່ານປະທານຫຼາຍໆ. ຂໍຂອບໃຈ ຂໍຂອບໃຈ. ຕໍ່ໄປຂໍເຊີນທ່ານ ສະແຫວງ ນັນທະວົງ ມີຄຳເຫັນ ແລະ ທ່ານ ໄຊທອງ ໄຊຍະວົງ ກະກຽມ. ຂໍເຊີນ. ເຈົ້າ, ຂອບໃຈທ່ານປະທານ. ກ່ອນອື່ນຮຽນທ່ານປະທານ, ຄະນະປະທານທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຮອງລັດຖະມົນຕີ, ຄະນະຮັບຜິດຊອບສ້າງຮ່າງກົດໝາຍ, ທ່ານຍິງທ່ານຊາຍ, ແຂກຜູ້ມີກຽດທີ່ນັບຖືຮັກແພງ. ຂ້າພະເຈົ້າ ສະແຫວງ ນັນທະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ສະຫວັນນະເຂດ ຂໍມີຄຳເຫັນຕໍ່ຮ່າງກົດໝາຍວ່າດ້ວຍສັງຄົມສົງເຄາະ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມເອກະພາບຕໍ່ຮ່າງກົດໝາຍສະບັບນີ້ ແລະ ການປະກອບຄຳເຫັນຂອງບັນດາເພື່ອນ ສສ ທີ່ໄດ້ມີຄຳເຫັນໄປກ່ອນນັ້ນ, ແຕ່ຂ້າພະເຈົ້າຂໍມີຄຳເຫັນແລກປ່ຽນຢູ່ບາງຈຸດ ບາງມາດຕາດັ່ງນີ້. ໜຶ່ງ, ຕໍ່ກັບມາດຕາ 20, ໃນມາດຕາ 20 ນີ້ເນາະ, ສັງຄົມສົງເຄາະແບບຮີບດ່ວນ. ໂດຍໃນເນື້ອໃນເພິ່ນກໍໄດ້ຂຽນລະອຽດຈະແຈ້ງສົມຄວນ, ແຕ່ຂ້າພະເຈົ້າມາເບິ່ງແລ້ວ ຍັງມີຂໍ້ສົນໃຈຢູ່ບ່ອນໜຶ່ງ, ເພາະວ່າສັງຄົມສົງເຄາະຮີບດ່ວນນີ້ແມ່ນການຊ່ວຍເຫຼືອການບໍລິການໂດຍທາງກົງເນາະ ໂດຍທັນທີແກ່ເປົ້າໝາຍ ເມື່ອພົບເຫັນ ຫຼື ໄດ້ຮັບການລາຍງານກໍລະນີຮີບດ່ວນ. ແຕ່ເພິ່ນມາເພີ່ມເທົ່ານີ້ ຂ້າພະເຈົ້າວ່າທາງອ້ອມນີ້ນະ ຄັນຮີບດ່ວນນີ້ມັນຕ້ອງກົງແລ້ວແຫຼະເນາະ ປະຈັນບານແລ້ວແຫຼະ ຄັນຮີບດ່ວນ. ຄິດວ່າທາງອ້ອມນີ້ບໍ່ທັນຢາກເໝາະສົມປານໃດ ຕາມທັດສະນະຂ້າພະເຈົ້າ. ອັນນັ້ນໃນບັນຫາທີໜຶ່ງ. ບາດໃນບັນຫາທີສອງເນາະ ຢູ່ໃນມາດຕາ 26 ມາດຕາ 26 ນີ້ ການຮັບການຊ່ວຍເຫຼືອ. ພະແນກແຮງງານ ແລະ ສະຫວັດດີການສັງຄົມ ເປັນໃຈກາງໃນການຮັບການຊ່ວຍເຫຼືອທັງພາຍໃນ ຕ່າງປະເທດ ເພື່ອນຳຈັດສັນໃຫ້ການຊ່ວຍເຫຼືອແກ່ເປົ້າໝາຍຕາມລະບຽບເນາະ. ຂ້າພະເຈົ້າຢາກໃຫ້ຕື່ມຕາມກົດໝາຍ ແລະ ລະບຽບການເຂົ້າຕື່ມເນາະ ເພາະວ່າເຮົາໄດ້ເວົ້າ ເວົ້າເລື່ອງກົດໝາຍນີ້ ບັດໄປເວົ້າກໍເວົ້າຕາມລະບຽບ ຕ້ອງເອົາກົດໝາຍມາເປັນຫຼັກກ່ອນ. ບາດນີ້ບັນຫາຕໍ່ມາ ບັນຫາທີສາມນີ້ ຢູ່ໃນມາດຕາ 28 ການຂໍການຊ່ວຍເຫຼືອເປົ້າໝາຍຂອງສັງຄົມສົງເຄາະນີ້ເນາະ ເພາະວ່າໃນການປະກອບເອກະສານຂໍການຊ່ວຍເຫຼືອແຕ່ລະປະເພດນີ້ນະ ເພາະວ່າໃນເນື້ອໃນນີ້ເພິ່ນວ່າ ໂດຍຜ່ານການຢັ້ງຢືນຈາກຫ້ອງການບ້ານ ແຕ່ວ່າໃນປັດຈຸບັນໃນລັດຖະທຳມະນູນ ໃນກົດໝາຍພວກເຮົານີ້ກໍໄດ້ລົບລ້າງແລ້ວວ່າບ້ານນະ ເນາະ ເຮົາຍັງຊິໃຊ້ຊື່ວ່າຫ້ອງການບ້ານຢູ່ບໍ່ ຫຼືຊິຫັນໄປໃຊ້ຊື່ວ່າຫ້ອງການຕາແສງ ຫຼືຊິປ່ຽນໃຊ້ວ່າ ໂດຍຜ່ານອົງການຈັດຕັ້ງທີ່ກ່ຽວຂ້ອງທຸກຂັ້ນເນາະ. ອັນນີ້ກໍສະເໜີໃຫ້ພິຈາລະນາເບິ່ງເນາະ ເພາະວ່າດຽວນີ້ເຮົາບໍ່ໄດ້ເວົ້າແລ້ວໄດ໋ວ່າບ້ານນະເນາະ ໃນກົດໝາຍພວກເຮົາກໍໄດ້ລົບລ້າງອອກແລ້ວ. ອັນນັ້ນ ບັນຫາທີສີ່ ບາດນີ້ ໃນມາດຕາ 9 ນີ້ ມາດຕາ 29 ການໃຫ້ການຊ່ວຍເຫຼືອແກ່ເປົ້າໝາຍສັງຄົມສົງເຄາະນີ້ເນາະ ໃນເນື້ອໃນມາດຕານີ້ເພິ່ນກໍໄດ້ວ່າ ຂະແໜງແຮງງານ ສະຫວັດດີການສັງຄົມ ຂະແໜງການ ອົງການປົກຄອງທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງທີ່ໄດ້ຮັບການຊ່ວຍເຫຼືອ ຕ້ອງໃຫ້ການຊ່ວຍເຫຼືອ. ຂ້າພະເຈົ້າວ່າມັນຢາກຊ້ຳກັນນະ ຂ້າພະເຈົ້າວ່າຢາກໃຫ້ຕັດອອກທີ່ໄດ້ຮັບການຊ່ວຍເຫຼືອ ໃຫ້ເວົ້າວ່າຕ້ອງໃຫ້ການຊ່ວຍເຫຼືອແກ່ເປົ້າໝາຍສັງຄົມສົງເຄາະຕາມພາລະບົດບາດ ຂອບເຂດຄວາມຜິດຊອບຂອງຕົນ ເພິ່ນໃສ່ໃນວ່າຕາມລະບຽບການ ຂ້າພະເຈົ້າຢາກໃຫ້ຕື່ມຕາມກົດໝາຍ ແລະ ລະບຽບການ ເຂົາໃສ່ຕື່ມອີກ. ບາດນີ້ບັນຫາທີຫ້າ ເຊິ່ງມັນເປັນບັນຫາສຸດທ້າຍ ຢູ່ໃນມາດຕາ 33 ແລະ 34 ນີ້ນະ ມາດຕະຖານ ແລະ ເງື່ອນໄຂຂອງນັກສັງຄົມສົງເຄາະນີ້ ໃນມາດຕາ 33 ເພິ່ນວ່າບຸກຄົນທີ່ຈະເປັນນັກສັງຄົມສົງເຄາະຕ້ອງມີມາດຕະຖານເງື່ອນໄຂດັ່ງນີ້ ເປັນຄົນສັນຊາດລາວ. ບາດໃນມາດຕາ 34 ພັດຍັງມາດຕະຖານເງື່ອນໄຂຂອງນັກໂທດສຳລັບຄົນຕ່າງປະເທດ. ຂ້າພະເຈົ້າວ່າໃນສອງມາດຕານະ ເຂົາເປັນມາດຕາດຽວໄດ້ບໍ່? ເຮົາຈະຫຍໍ້ໜ້າເຂົ້າທຳອິດນີ້ວ່າ ບຸກຄົນທີ່ຈະເປັນນັກສັງຄົມສົງເຄາະຕ້ອງມີມາດຕະຖານເງື່ອນໄຂຄົບຖ້ວນດັ່ງນີ້ ໃສ່ໜຶ່ງ ຫຼືວ່າຊິຫຍໍ້ຫົວໝາຍແຖວໃດກໍ ສຳລັບຄົນລາວ ຫຼືວ່າພົນລະເມືອງລາວເນາະ ຕ້ອງມີ ໜຶ່ງ ອາຍຸແຕ່ 23 ປີຂຶ້ນໄປ, ສອງ ຈາກເຈັດເງື່ອນໄຂມາເປັນຫົກ ຂ້າພະເຈົ້າວ່າ ສຳລັບຄົນລາວເນາະ ເພາະວ່າເຮົາເວົ້າແລ້ວເດ້ ຄົນລາວ ເຮົາກໍບໍ່ໃຊ້ສັນຊາດລາວ. ບາດນີ້ສຳລັບຄົນຕ່າງດ້າວ ຄົນຕ່າງປະເທດ ແລະ ຄົນມີສັນຊາດນີ້ເນາະ ເປັນຫົວຂໍ້ໜຶ່ງ ເປັນຫຍໍ້ໜ້າໜຶ່ງ ນອກຈາກຫົກມາດຕະຖານ ແລະ ເງື່ອນໄຂທີ່ກ່າວມາຂ້າງເທິງນັ້ນ ຕ້ອງໄດ້ມີເພີ່ມເຕີມອີກ ດັ່ງນີ້ຄື ໜຶ່ງ ໄດ້ຮັບອະນຸຍາດໃຫ້ເຂົ້າມາເຄື່ອນໄຫວ ແລະ ເຮັດວຽກ, ສອງ ແລະ ຮູ້ພາສາ ແລະ ວັດທະນະທຳເນາະ. ອັນນີ້ແມ່ນຕາມທັດສະນະຂອງຂ້າພະເຈົ້າ. ຊັ້ນການປະກອບຄຳເຫັນຂອງຂ້າພະເຈົ້າກໍຂໍຈົບພຽງເທົ່ານີ້. ຂໍຂອບໃຈທ່ານປະທານ. ຂໍຂອບໃຈທ່ານສະແຫວງ. ຂໍເຊີນທ່ານສາຍທົງ ໄຊຍະວົງ ມີຄຳເຫັນ ແລະ ທ່ານອູຄຳ ຕຸລະພັນ ກະກຽມ. ຂໍເຊີນ. ຂອບໃຈທ່ານປະທານ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານຮອງລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ, ບັນດາທ່ານ ຄະນະສ້າງ ແລະ ປັບປຸງກົດໝາຍທີ່ນັບຖື ແລະ ຮັກແພງ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສາຍທອງ ໄຊຍະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ໂດຍພື້ນຖານ, ຂ້າພະເຈົ້າກໍເຫັນດີຕາມການລາຍງານຕໍ່ຮ່າງຂອງກົດໝາຍວ່າດ້ວຍສັງຄົມສົງເຄາະ, ແຕ່ຂ້າພະເຈົ້າກໍຢາກມີຄວາມເຫັນບາງຈຸດ, ບາງມາດຕາ ເພື່ອແລກປ່ຽນກັບຄະນະກຳມະການດັ່ງກ່າວ. ຊັ້ນຢູ່ໃນມາດຕາ 22 ເນາະ, ໃນມາດຕາ 22 ນີ້ ຂ້າພະເຈົ້າກໍຈະຂໍເພີ່ມເປັນຂໍ້ທີ 8 ເນາະ, ເພາະວ່າຄວາມທຸກຍາກທີ່ບໍ່ມີທຶນ ບໍ່ມີປັດໄຈການຜະລິດເນາະ, ເວົ້າງ່າຍໆກໍຄືບໍ່ມີເນື້ອທີ່, ບໍ່ມີພາຫະນະການຜະລິດ. ສະນັ້ນໂຕນີ້ ຄວາມທຸກຍາກໂຕນີ້ ຖ້າພວກເຮົາຫາກບໍ່ເຂົ້າໄປຊ່ວຍເນາະ, ກໍຖືວ່າກໍຈະພົບຄວາມຫຍຸ້ງຍາກ. ເພາະວ່າລາວຫັ້ນຄວາມທຸກຍາກຢູ່ແລ້ວ, ແລ້ວມາບວກໃສ່ກັບວ່າບໍ່ມີທຶນ, ບໍ່ມີເນື້ອທີ່ທຳການຜະລິດເນາະ. ສະນັ້ນ ຂ້າພະເຈົ້າຈຶ່ງຢາກສະເໜີວ່າ ຂໍ້ນີ້ຄວນກຳນົດເຂົ້າຕື່ມວ່າ ຜູ້ທຸກຍາກທີ່ບໍ່ມີທຶນ ແລະ ບໍ່ມີປັດໄຈການຜະລິດເນາະ, ຕ້ອງແມ່ນເປົ້າໝາຍໜຶ່ງທີ່ສັງຄົມສົງເຄາະຈະຕ້ອງໄດ້ເບິ່ງເນາະ. ອັນນີ້ແມ່ນຢູ່ໃນມາດຕາ 22. ໃນສ່ວນຂອງມາດຕາ 29 ການໃຫ້ການຊ່ວຍເຫຼືອຂອງເປົ້າໝາຍສັງຄົມສົງເຄາະນີ້ ຂ້າພະເຈົ້າກໍຢາກມີຄວາມເຫັນເພີ່ມຕື່ມໃສ່ໃນວັກສຸດທ້າຍ ທີ່ຂຽນວ່າ ຄວາມສະໝັກໃຈໂດຍບໍ່ມີເງື່ອນໄຂ ຫຼື ຂໍ້ຜູກມັດ. ຂ້າພະເຈົ້າຢາກເພີ່ມໃສ່ວ່າ ຕໍ່ພາກລັດ ແລະ ຕໍ່ເປົ້າໝາຍສັງຄົມສົງເຄາະ. ໃຫ້ມີຕໍ່ພາກລັດນຳເນາະ. ອັນນີ້ຂ້າພະເຈົ້າຢາກເພີ່ມວ່າໃຫ້ມີພາກລັດເຂົ້າໄປ, ເພາະວ່າບາງທ່ານ, ບາງກິດຈະກຳ, ບາງບໍລິສັດ ກໍຖືວ່າຢາກເອົາພາກລັດນີ້ເຂົ້າໄປຜູກມັດຕື່ມ ຕໍ່ກັນກັບການຊ່ວຍເຫຼືອເປົ້າໝາຍຂອງສັງຄົມສົງເຄາະ. ແລະ ຢູ່ໃນມາດຕາ 31 ຢູ່ໃນແຖວທີ 2 ນີ້ ຂ້າພະເຈົ້າຢາກຕັດຄຳວ່າໃຫ້ການຊ່ວຍເຫຼືອຕົນເອງປັບປຸງນັ້ນນີ້ອອກ. ຂ້າພະເຈົ້າຢາກເອົາຄຳວ່າສະຫວັດດີການ ໃຫ້ເຄື່ອນໄຫວວິຊາຊີບສັງຄົມສົງເຄາະ ແກ່ເປົ້າໝາຍສັງຄົມສົງເຄາະນີ້ຕາມກົດໝາຍທີ່ກຳນົດໄວ້. ຂ້າພະເຈົ້າວ່າມັນຈະສັ້ນກວ່າ, ຖືວ່າເຮົາເວົ້າຕາມກົດໝາຍນີ້ ຖືວ່າມັນຈະກວມໄປເບິດ ຢູ່ໃນການເຄື່ອນໄຫວຂອງນັກສັງຄົມສົງເຄາະຫັ້ນ ຖືວ່າໄດ້ປະຕິບັດຕາມໂຕນັ້ນ. ບັດນີ້ສ່ວນມາດຕາ 33 ນີ້ ກະທາງທ່ານສະມາຊິກສະພາແຫ່ງຊາດກະໄດ້ມີຄວາມເຫັນແລ້ວ, ໂດຍສະເພາະແມ່ນມາດຖານເງື່ອນໄຂທີ່ຂ້າພະເຈົ້າຢາກມີຄວາມເຫັນນີ້ ການເປັນຄົນສັນຊາດລາວ, ຄົນຕ່າງດ້າວ, ຄົນຕ່າງປະເທດບໍ່ມີສັນຊາດນີ້ ເພາະວ່ານີ້ກະໄດ້ກຳນົດໄວ້ຢູ່ໃນເງື່ອນໄຂແລ້ວ, ສະນັ້ນກະຄວນກຳນົດເຂົ້າເນາະ. ຂ້າເຫັນດີນຳ. ອີກບັນຫາໜຶ່ງ ຂ້າພະເຈົ້າກໍຢາກເພີ່ມຕື່ມຢູ່ວ່າ ມາດຕະຖານເງື່ອນໄຂຂອງນັກສັງຄົມສົງເຄາະນີ້ ຂ້າພະເຈົ້າຢາກຂຽນວ່າ ລະຫວ່າງອາຊີບກັບເຄິ່ງອາຊີບກໍຄວນແຍກເປັນມາດຕາ ເພື່ອບໍ່ໃຫ້ຄວາມສັບສົນເກີດຂຶ້ນຢູ່ໃນຫັ້ນເນາະ, ຂຽນເປັນມາດຕາໃຜມາດຕາມັນໂລດເນາະ, ຊິແມ່ນຢູ່ໃນນີ້ເນາະ, ຂ້າພະເຈົ້າຢາກມີຄວາມເຫັນຢູ່ໃນຫັ້ນ. ບັດນີ້ຢູ່ໃນມາດຕາ 37 ຈັນຍາບັນຂອງນັກສັງຄົມສົງເຄາະ. ໃນນີ້ເພິ່ນຂຽນວ່າ ຈັນຍາບັນຂອງນັກສັງຄົມສົງເຄາະແມ່ນກົດການປະພຶດທີ່ດີ. ຂ້າພະເຈົ້າຢາກປ່ຽນ, ຢາກຕື່ມໃສ່ວ່າ ຈັນຍາບັນຂອງນັກສັງຄົມສົງເຄາະຕ້ອງມີການປະພຶດທີ່ດີເນາະ, ຕ້ອງໂລດ. ຂ້າພະເຈົ້າຢາກມີຄວາມເຫັນໃນນີ້ ຕ້ອງມີການປະພຶດທີ່ດີ ແລະກະອື່ນໆຕໍ່ໄປ. ແລະຢູ່ໃນມາດຕາ 38 ການສິ້ນສຸດການເປັນນັກສັງຄົມສົງເຄາະ ຢູ່ໃນຂໍ້ 2 ຂ້າພະເຈົ້າຢາກປ່ຽນໃນຂໍ້ 2 ນີ້ເນາະ, ຖືກລຶບຊື່ອອກເນາະ, ຖືກລຶບຊື່ອອກນີ້ ມັນເປັນຄຳທົ່ວໄປຢູ່ແລ້ວ ຂ້າພະເຈົ້າວ່າ. ລາອອກກໍມາລຶບຊື່ອອກຄືເກົ່າ, ເສຍຊີວິດກໍຕ້ອງໄດ້ລຶບຊື່ອອກ. ສະນັ້ນ ຂ້າພະເຈົ້າຢາກແທນຂໍ້ທີ 2 ນີ້ ຂ້າພະເຈົ້າຢາກໃສ່ວ່າ ຖືກສານຕັດສິນລົງໂທດຕັດອິດສະຫຼະພາບ ເນາະ ໃນກໍລະນີນີ້ ເອົາມາແທນວ່າຖືກລົບຊື່ອອກນີ້ເນາະ. ຢູ່ໃນສ່ວນມາດຕາ 39 ຄວາມຮັບຜິດຊອບຂອງພາກລັດ ຂ້າພະເຈົ້າຢາກມີຄວາມເຫັນວ່າ ຄວາມຮັບຜິດຊອບຂອງພາກລັດໃນມາດຕາ 39 ນີ້ ເຮົາໄດ້ກຳນົດໄວ້ແລ້ວຢູ່ໃນມາດຕາທີ 4 ນະໂຍບາຍຂອງລັດ ຖືວ່າຫັ້ນນີ້ກໍຂຽນລະອຽດອອກມາແລ້ວ ກໍຄ້າຍຄືກັນເນາະ. ສະນັ້ນກໍບໍ່ຈຳເປັນ ຂ້າພະເຈົ້າວ່າກໍຕັດອອກໃນມາດຕາ 39 ນີ້ເນາະ. ແລະ ໃນສ່ວນມາດຕາ 42 ເນາະ ມາດຕາ 42 ນີ້ ການມີສ່ວນຮ່ວມ ການມີສ່ວນຮ່ວມໃນເບື້ອງເທິງ ຂ້າພະເຈົ້າເຫັນດີແລ້ວ ມີແຕ່ຢາກເພີ່ມໃສ່ຕື່ມວ່າ ຫຼັງຈາກນັ້ນເຮົາກໍມາເພີ່ມເຕີມໃສ່ວ່າ ພ້ອມທັງສະໜອງຂໍ້ມູນໃຫ້ຂະແໜງການສະຫວັດດີການສັງຄົມ, ນັກສັງຄົມສົງເຄາະ ແລະ ຂະແໜງການທີ່ກ່ຽວຂ້ອງ. ໝາຍວ່າຫຼັງຈາກໄດ້ເຮັດໜ້າທີ່ຄືຂ້າງເທິງໄດ້ເວົ້າແລ້ວ, ຂ້າພະເຈົ້າກໍຍັງວ່າການສະໜອງຂໍ້ມູນກໍແມ່ນຄວາມຈຳເປັນທີ່ສຳຄັນຕໍ່ໃນມາດຕານີ້. ຂໍຂອບໃຈທ່ານປະທານ. ຂໍຂອບໃຈທ່ານ ໄຊທອງ ໄຊຍະວົງ. ຕໍ່ໄປຂໍເຊີນທ່ານ ອຸຄຳ ຕຸລະພັນ ມີຄຳເຫັນ. ທ່ານນາງ ໄຮມະນີ ນາງ ໄຮມະນີ ວົງນອກແກ້ວ ເນາະ ກະກຽມ. ຂໍເຊີນ. ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບນັບຖືຢ່າງສູງ, ຮຽນບັນດາທ່ານໃນຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖືຢ່າງສູງ. ຂ້າພະເຈົ້າຊື່ ອູຄຳ ຕຸລະພັນ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ. ກ່ອນອື່ນຂ້າພະເຈົ້າຂໍສະແດງຄວາມສະໜັບສະໜູນຕໍ່ການກະກຽມກົດໝາຍສະບັບນີ້ ເຊິ່ງເປັນກົດໝາຍສ້າງໃໝ່ ແລະ ກໍສະໜັບສະໜູນທາງການມີຄຳເຫັນຂອງເພື່ອນສະມາຊິກສະພາແຫ່ງຊາດ ເຊິ່ງການທາບທາມຮ່າງກົດໝາຍສະບັບນີ້ ກໍຖືວ່າເປັນກົດໝາຍທີ່ໄດ້ຮັບການທາບທາມເປັນວົງກວ້າງ, ກໍຫຼາຍທ່ານຫຼາຍສະຫາຍກໍໄດ້ປະກອບຄຳຄິດຄຳເຫັນຫຼາຍແລ້ວ. ແລະ ພ້ອມດຽວນັ້ນກໍຍັງສະໜັບສະໜູນຕໍ່ການກະກຽມຂອງຄະນະຮັບຜິດຊອບ. ເຊິ່ງໃນນີ້ຂ້າພະເຈົ້າກໍຢາກຂໍມີຄຳເຫັນເພື່ອເປັນການແລກປ່ຽນບາງຈຸດຕໍ່ກ່ຽວກັບເນື້ອໃນກົດໝາຍສະບັບດັ່ງກ່າວ. ເຊິ່ງບັນຫາທີໜຶ່ງນີ້ ຂ້າພະເຈົ້າຢາກຂໍສະເໜີແລກປ່ຽນຢູ່ໃນຫົວຂໍ້ເນາະ, ເຊິ່ງໃນຫົວຂໍ້ນີ້ ກົດໝາຍວ່າດ້ວຍສັງຄົມສົງເຄາະ, ແຕ່ຂ້າພະເຈົ້າຢາກຂໍສະເໜີວ່າ ເນື້ອໃນຂອງກົດໝາຍນີ້ ແຕ່ລະມາດຕານີ້ກໍແມ່ນສ່ອງແສງໃຫ້ພວກເຮົາເຫັນ ແລະ ແມ່ນການຊ່ວຍເຫຼືອ. ສະນັ້ນ ຂ້າພະເຈົ້າຄິດວ່າ ອັນທີໜຶ່ງ ແລະ ຂໍໃຫ້ເບິ່ງຄືນວ່າ ກົດໝາຍສັງຄົມສົງເຄາະນີ້ ອາດຈະປ່ຽນມາເວົ້າວ່າກົດໝາຍການຊ່ວຍເຫຼືອ ຫຼືວ່າກົດໝາຍໃຫ້ການບໍລິຈາກ. ອັນນີ້ນີ້ກໍເປັນຄຳເຫັນຂອງຂ້າພະເຈົ້າ, ເພາະວ່າເນື້ອໃນຂອງຫົວຂໍ້ກັບເນື້ອໃນຂອງແຕ່ລະມາດຕານີ້ ເຫັນວ່າມັນສ່ວນຫຼາຍກໍແມ່ນການຊ່ວຍເຫຼືອ. ແລະ ອັນທີສອງນີ້ ຂ້າພະເຈົ້າຢາກຂໍສະເໜີຢູ່ໃນມາດຕາ 2. ຢູ່ໃນມາດຕາ 2 ນີ້ ກໍຕາມການເຈາະຈີ້ມແດ່ ກໍຫຼາຍສະຫາຍຫຼາຍທ່ານກໍໄດ້ມີຄຳເຫັນໄປແລ້ວ. ລະຫວ່າງຫົວຂໍ້ຂອງມາດຕາ ແລະ ກັບເນື້ອໃນນີ້ ຂ້າພະເຈົ້າມາອ່ານເບິ່ງວ່າ ສັງຄົມສົງເຄາະແມ່ນການໃຫ້ການຊ່ວຍເຫຼືອ, ການບໍລິການທາງດ້ານວັດຖຸ, ຈິດໃຈ ແລະ ການພັດທະນາເປົ້າໝາຍສັງຄົມສົງເຄາະ ເປັນຕົ້ນແມ່ນດ້ານອຸປະໂພກ, ການບໍລິການທີ່ຢູ່ອາໄສ, ການແພດ, ກົດໝາຍ, ການສຶກສາ, ການຝຶກອົບຮົມອາຊີບ ແລະ ສີມືແຮງງານຕ່າງໆ ທີ່ພົວພັນເຖິງການດຳລົງຊີວິດ. ສະນັ້ນ ໃນຫົວຂໍ້ຂອງມາດຕານີ້ ມັນເວົ້າພຽງແຕ່ວ່າສັງຄົມສົງເຄາະ. ສະນັ້ນ ຂ້າພະເຈົ້າຢາກຂໍແລກປ່ຽນຄຳເຫັນວ່າ ໃຫ້ຂຽນແບບນີ້ຈະໄດ້ບໍ່? ຂໍໃຫ້ເບິ່ງຄືນເບິ່ງ. ສັງຄົມສົງເຄາະແມ່ນການຊ່ວຍເຫຼືອດ້ານການບໍລິໂພກ, ອຸປະໂພກ, ການບໍລິການທາງດ້ານວັດຖຸ, ຈິດໃຈ, ການພັດທະນາທີ່ຢູ່ອາໄສ ໂດຍທີ່ບໍ່ຫວັງຜົນຕອບແທນ ແລະ ບໍ່ຫວັງຜົນກຳໄລ ໃຫ້ທຸກຄົນ ຫຼື ເປົ້າໝາຍໃຫ້ສອດຄ່ອງຕາມທີ່ມາດຕາ 22 ແລະ ມາດຕາທີ່ກຳນົດມີເຈັດເປົ້າໝາຍເນາະ. ຢູ່ໃນມາດຕາ 22 ນີ້ ພວກເຮົາມາເບິ່ງນີ້ ມັນມີເຈັດເປົ້າໝາຍ. ອັນນີ້ມັນທັດສະນະເພື່ອເປັນການແລກປ່ຽນຢູ່ໃນຫົວຂໍ້ຂອງມາດຕາທີ 2 ເພາະວ່າມາດຕາທີ 2 ນີ້ ມັນຈະກົງກັບເນື້ອໃນຂອງຫົວຂໍ້ຂອງກົດໝາຍ. ອັນທີສາມ ທັດສະນະສ່ວນຕົວຂອງຂ້າພະເຈົ້າຄິດວ່າ ກົດໝາຍສະບັບນີ້ຄວນລົງເລິກ ໂດຍສະເພາະນີ້ກ່ຽວກັບການຄຸ້ມຄອງເນາະ ຫຼື ການຄຸ້ມຄອງການໃຫ້ບໍລິຈາກ ແລະ ການຮັບບໍລິຈາກ ເຮົາຈະເຮັດຄືໄດ້ແນວນັ້ນ ກໍຕ້ອງຄຸ້ມຄອງທັງສັງຄົມພາຍໃນ ແລະ ຕ່າງປະເທດທີ່ມີຈຸດປະສົງຢາກໃຫ້ການບໍລິຈາກ ໃຫ້ການຊ່ວຍເຫຼືອໃຫ້ຖືກຕ້ອງ ແລະ ສອດຄ່ອງ ແລະ ສາມາດເຂົ້າເຖິງເປົ້າໝາຍ. ເພາະວ່າຖ້າເຮົາຈະມາອີງໃສ່ມາດຕາ 9 ປະເພດສັງຄົມສົງເຄາະ ແລະ ມາດຕາ 22 ໃນເປົ້າໝາຍສັງຄົມສົງເຄາະເປັນຕົ້ນ ແລະ ແມ່ນບັນຫາດັ່ງກ່າວນີ້ແຫຼະ ມັນເຫັນໃຫ້ພວກເຮົາເຫັນວ່າມັນສອດຄ່ອງແລ້ວເນາະ. ບາດນີ້ຈຸດໜຶ່ງອີກ ຂ້າພະເຈົ້າຢາກຂໍແລກປ່ຽນຢູ່ບ່ອນວ່າ ມາດຕາ 9 ປະເພດສັງຄົມສົງເຄາະ ເຊິ່ງໄດ້ກຳນົດໄວ້ຢູ່ທັງໝົດແລ້ວແມ່ນ 10 ປະເພດ. ຢູ່ໃນມາດຕາ 22 ໃນເປົ້າໝາຍສັງຄົມສົງເຄາະໄດ້ກຳນົດຢູ່ໃນແປດເປົ້າໝາຍ ຄືດັ່ງທີ່ຂ້າພະເຈົ້າໄດ້ສະເໜີໄປແລ້ວ. ບັນຫານີ້ມັນມີກົດໝາຍສະເພາະໄດ້ກຳນົດລະອຽດ ແລະ ສະເໜີໃຫ້ຄະນະຮັບຜິດຊອບຄວນຕັດອອກ ເພື່ອບໍ່ໃຫ້ການຊ່ວຍເຫຼືອມີການຊ້ຳຊ້ອນເນາະ. ເພາະວ່າຢູ່ໃນມາດຕາ 22 ນີ້ກໍໄດ້ກຳນົດ ແລະ ກໍຢູ່ໃນແປດເປົ້າໝາຍ. ສະນັ້ນນີ້ ຢູ່ໃນເນື້ອໃນດັ່ງກ່າວນີ້ກໍຍັງໄປກຳນົດອີກ. ສະນັ້ນຢາກຂໍໃຫ້ຄົ້ນຄວ້າ ແລ້ວກໍຕັດເນື້ອໃນອັນນີ້ອອກຕື່ມຈະໄດ້ບໍ່? ແລະ ຂໍຖາມຄືນອີກວ່າ ມາດຕາ 58 ນີ້ ສັງຄົມສົງເຄາະນີ້ ແຫ່ງຊາດນີ້ ຢາກສະເໜີວ່າໄດ້ກຳນົດເອົາວັນທີ 22 ມັງກອນເປັນວັນສັງຄົມສົງເຄາະ. ສະນັ້ນກໍບໍ່ຮູ້ວ່າທີ່ໄປທີ່ມາຂອງເນື້ອໃນດັ່ງກ່າວນີ້ ລະໄປກຳນົດແນວໃດ. ສະນັ້ນຂໍໃຫ້ອະທິບາຍຊີ້ແຈງຕື່ມເນາະ. ແລະ ຈຸດໜຶ່ງອີກ ຢາກຂໍແລກປ່ຽນຢູ່ບ່ອນມາດຕາທີ 31 ເນາະ. ມາດຕາທີ 31 ນີ້ ສັງຄົມສົງເຄາະແມ່ນບຸກຄົນທີ່ໄດ້ຮັບການອະນຸຍາດ. ສະນັ້ນຢູ່ໃນນີ້ນີ້ ບຸກຄົນທີ່ໄດ້ຮັບການອະນຸຍາດຈາກກະຊວງແຮງງານ ສະຫວັດດີການສັງຄົມ ໃຫ້ເຄື່ອນໄຫວວິຊາຊີບສັງຄົມສົງເຄາະ ແກ່ເປົ້າໝາຍສັງຄົມສົງເຄາະ, ແຕ່ບໍ່ໄດ້ເວົ້າລະອຽດວ່າແມ່ນບຸກຄົນແນວໃດ, ແມ່ນພະນັກງານ, ທະຫານ, ຕຳຫຼວດ ຫຼືວ່າການຈັດຕັ້ງທົ່ວໄປ, ບຸກຄົນທົ່ວໄປ. ສະນັ້ນຢາກໃຫ້ກຳນົດລະອຽດຈະແຈ້ງວ່າແມ່ນພະນັກງານ ຫຼື ບຸກຄົນທົ່ວໄປ. ສະນັ້ນ ເພື່ອໃຫ້ໄປຕອບໂຈດດັ່ງກ່າວນີ້ ຢາກຂໍໃຫ້ຂຽນວ່າ ສັງຄົມສົງເຄາະແມ່ນບຸກຄົນທົ່ວໄປທີ່ໄດ້ຮັບການອະນຸຍາດຈາກກະຊວງແຮງງານ ແລະ ສະຫວັດດີການສັງຄົມ ເພື່ອເຄື່ອນໄຫວວິຊາຊີບສັງຄົມສົງເຄາະຕາມເປົ້າໝາຍເນາະ. ສະນັ້ນ ການມີຄຳເຫັນຂອງຂ້າພະເຈົ້າກໍມີສາມສີ່ຈຸດນີ້, ກໍມາຮອດນີ້ກໍຂໍອະນຸຍາດຈົບພຽງເທົ່ານີ້. ຂໍຂອບໃຈ. ຂໍຂອບໃຈທ່ານ ອູຄຳ ຕຸລະພັນ. ຕໍ່ໄປຂໍເຊີນທ່ານນາງ ຫາຍມະນີ ວົງນອກແກ້ວ ມີຄຳເຫັນ ແລະ ທ່ານນາງ ພອນມະນີ ຂຽນໄຊຍະວົງ ກະກຽມ. ຂໍເຊີນ. ເຈົ້າ, ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບຢ່າງສູງ, ຮຽນທ່ານຮອງລັດຖະມົນຕີທີ່ນັບຖືຮັກແພງ, ບັນດາສະມາຊິກສະພາແຫ່ງຊາດ, ສະພາປະຈຳເຂດເລືອກຕັ້ງ ແລະກະນັບຖືຮັກແພງທາງຄະນະຮັບຜິດຊອບສ້າງຮ່າງກົດໝາຍ. ກ່ອນອື່ນກະ ຂ້າພະເຈົ້າຊື່ ຫາຍມະນີ ວົງນອກແກ້ວ, ສະມາຊິກສະພາປະຈຳເຂດເລືອກຕັ້ງທີ 16 ແຂວງເຊກອງ. ກ່ອນອື່ນກະຂໍສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບສ້າງຮ່າງກົດໝາຍ ທີ່ໄດ້ຮ່າງຫາກະກຽມ ແລະກະໄດ້ເອົາມາຜ່ານທີ່ປະຊຸມ. ໂດຍລວມກະແມ່ນເຫັນດີເປັນເອກະພາບ ແລະກະຂໍສະໜັບສະໜູນ. ແຕ່ເຖິງຢ່າງໃດກໍດີ, ຂ້າພະເຈົ້າຢາກຂໍປະກອບສ່ວນມີຄຳເຫັນບາງຈຸດ ແລະກະບາງເນື້ອໃນຄືດັ່ງນີ້. ກະຂໍອະນຸຍາດມີຄຳເຫັນແລກປ່ຽນ. ມາດຕາທີ 1 ຢູ່ໃນຈຸດປະສົງນີ້ ກະເຫັນດີເປັນເອກະພາບທາງດ້ານເນື້ອໃນແຫຼະເນາະ, ແຕ່ວ່າຢາກຂໍປັບຢູ່ບ່ອນອັນແຖວທີ 2 ນີ້ ເພິ່ນວ່າ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ, ປະສິດທິຜົນ. ອັນນີ້ຂ້າພະເຈົ້າກໍຄິດວ່າ ຢາກສະເໜີໃຫ້ຕັດອອກ ແລະ ຢາກໃຫ້ຕໍ່ເລີຍວ່າ ວຽກງານສັງຄົມສົງເຄາະແນໃສ່ຮັບປະກັນໃຫ້ເປົ້າໝາຍສັງຄົມສົງເຄາະໄດ້ຮັບການຊ່ວຍເຫຼືອ. ອັນນີ້ຄິດວ່າມັນກະທັດຮັດຂຶ້ນກວ່າເກົ່າ. ແລະ ຈຸດທີ 2 ຢູ່ໃນມາດຕາ 2 ນີ້ ກະເຫັນດີເປັນເອກະພາບ ແລະ ທາງດ້ານໃນກະຖືວ່າອຸດົມສົມບູນ, ແຕ່ວ່າຢາກຂໍເພີ່ມຢູ່ວັກສຸດທ້າຍ, ແຖວສຸດທ້າຍນີ້ ຢູ່ບ່ອນວ່າ ໃຫ້ສາມາດດຳລົງຊີວິດຂັ້ນພື້ນຖານ ແລະ ມີຊີວິດການເປັນຢູ່ທີ່ເໝາະສົມ ແລະ ຢູ່ໃນນີ້ຢາກຂໍປັບ ທີ່ເໝາະສົມຫັ້ນຢາກໃຫ້ຕັດອອກ ແລະ ຢາກໃຫ້ໃສ່ວ່າ ແລະ ມີຊີວິດການເປັນຢູ່ໃຫ້ແກ່ຜູ້ທີ່ຖືກເຄາະຮ້າຍ. ອັນນີ້ກໍຄິດວ່າມັນກະຊິແຈ້ງຂຶ້ນກວ່າເກົ່າ. ແລະ ຈຸດທີ 3 ຢູ່ໃນມາດຕາ 9 ນີ້ ຢູ່ຂໍ້ທີ 8 ຢູ່ໃນນີ້ກະເພິ່ນເວົ້າວ່າດ້ານການປັບປຸງຊີວິດການເປັນຢູ່ ອັນນີ້ກະເຫັນດີ, ແຕ່ວ່າຂ້າພະເຈົ້າຢາກຂໍປັບປຸງບົດເນື້ອໃນເພີ່ມຕື່ມ ຢູ່ບ່ອນປັບປຸງຫັ້ນ ຄິດວ່າຢາກໃຫ້ເອົາອອກ, ຢາກໃຫ້ໃສ່ວ່າດ້ານການສັງຄົມສົງເຄາະໃຫ້ແກ່ເປົ້າໝາຍທີ່ໄດ້ມີຊີວິດການເປັນຢູ່ໃຫ້ດີຂຶ້ນ. ຢາກຂໍເພີ່ມເນື້ອໃນຕື່ມຄືແນວນັ້ນ. ແລະ ມາຈຸດທີ 3 ຢູ່ໃນມາດຕາ 22 ເປົ້າໝາຍສັງຄົມສົງເຄາະນີ້ ຢູ່ໃນຂໍ້ 1 ກໍຢາກສະເໜີປັບປຸງເນື້ອໃນເຂົ້າໃສ່ຕື່ມ. ຂໍ້ທີ 1 ເວົ້າວ່າເດັກທີ່ຕ້ອງປົກປ້ອງພິເສດ, ຢູ່ໃນນີ້ຂ້າພະເຈົ້າກໍຢາກເພີ່ມເນື້ອໃນໃສ່ວ່າ ແມ່ຍິງ ແລະ ເດັກນ້ອຍທີ່ແມ່ນເປົ້າໝາຍສັງຄົມສົງເຄາະທີ່ຖືກປົກປ້ອງເປັນພິເສດ, ຢາກໃຫ້ເອົາເຂົ້າໃສ່ຕື່ມຄືແນວນັ້ນ. ແລະ ຈຸດທີ 2 ຢູ່ໃນຂໍ້ 6 ກະເພິ່ນເວົ້າ ເພິ່ນກຳນົດຢູ່ໃນນີ້ກະວ່າ ຜູ້ອອກຢາເສບຕິດທີ່ທຸກຍາກ ຫຼື ອາໄສ, ອັນນີ້ກະຢາກໃຫ້ບ່ອນທີ່ທຸກຍາກ ຢາກໃຫ້ຕັດອອກ ແລະ ຢາກສະເໜີໃສ່ວ່າ ຜູ້ອອກຢາເສບຕິດແມ່ນຜູ້ທີ່ບໍ່ມີຜູ້ດູແລ, ບໍ່ມີທີ່ຢູ່ອາໄສ ຫຼື ຢູ່ໃນຄອບຄົວທີ່ທຸກຍາກ. ອັນນີ້ຂ້າພະເຈົ້າຢາກຂໍເພີ່ມຄືຈັ່ງຊັ້ນ. ແລະ ຂໍ້ທີ 8 ກະຢູ່ໃນນີ້ເພິ່ນກະກຳນົດວ່າ ອັນນີ້ກະເຫັນດີເປັນເອກະພາບ, ແຕ່ວ່າຢາກຂໍເພີ່ມ ຢາກໃສ່ເພີ່ມໃສ່ຕໍ່ເນາະ. ເປົ້າໝາຍອື່ນທີ່ເຫັນວ່າມີຄວາມຈຳເປັນ ທີ່ບໍ່ມີທີ່ຢູ່ອາໄສ ແລະ ຜູ້ທີ່ບໍ່ມີທຶນ ແລະ ບໍ່ມີຄອບຄົວທີ່ດູແລ, ຢາກຂໍເພີ່ມຄືຈັ່ງຊັ້ນ. ແລະ ມາດຕາ 23 ນີ້ກະຢາກ ອັນນີ້ກະເຫັນດີແຫຼະ, ດ້ານເນື້ອໃນກະອຸດົມສົມບູນແຫຼະ, ແຕ່ວ່າຢາກເພີ່ມຕື່ມເປັນຂໍ້ 6 ຢູ່ໃນນີ້ກະຢາກໃຫ້ກຳນົດວ່າ ເຂົ້າຮ່ວມການສຶກສາອົບຮົມ ແລະ ໄດ້ຮັບຄຳແນະນຳຈາກຂະແໜງການທີ່ກ່ຽວຂ້ອງ. ອັນນີ້ຢາກຂໍເພີ່ມດ້ານເນື້ອໃນຄືຈັ່ງຊີ້ເນາະ. ສະນັ້ນ ການມີຄຳເຫັນຂອງຂ້າພະເຈົ້າກະມີພຽງສ່ຳນີ້ ແລະ ໂດຍພື້ນຖານກະເອກະພາບຕາມຮ່າງກົດໝາຍ ແລະ ຂໍຂອບໃຈ. ຂໍຂອບໃຈທ່ານນາງ ໄຮມານີ ວົງດອກແກ້ວ. ຕໍ່ໄປຂໍເຊີນທ່ານ ພອນມານີ ຂຽນໄຊຍະວົງ ມີຄຳເຫັນ. ທ່ານ ຂັນເພັດ ບຸນຕຳ ກະກຽມ. ຂໍເຊີນ. ເຈົ້າ, ຂໍສະແດງຄວາມຂອບໃຈທ່ານປະທານ, ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາແຂກທີ່ມີກຽດທີ່ຮັກແພງ. ຂ້າພະເຈົ້າຊື່ ພອນມານີ ຂຽນໄຊຍະວົງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 17 ແຂວງອັດຕະປື, ຂໍອະນຸຍາດມີຄຳເຫັນຕໍ່ຮ່າງກົດໝາຍວ່າດ້ວຍສັງຄົມສົງເຄາະ. ກະໂດຍພື້ນຖານແລ້ວ ຂ້າພະເຈົ້າກໍຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮ່າງຫາກະກຽມກົດໝາຍສະບັບນີ້, ເຫັນວ່າມີເນື້ອໃນອຸດົມສົມບູນ, ສັ້ນກະທັດຮັດ, ອ່ານແລ້ວສາມາດເຂົ້າໃຈງ່າຍ ແລະ ເອກະພາບຕໍ່ຄຳສະເໜີ, ເຫດຜົນ ແລະ ຄວາມຈຳເປັນ ແລະ ກະຜົນໄດ້ຮັບຂອງກົດໝາຍ, ເຊິ່ງຈະເປັນເຄື່ອງມືໃນການຄຸ້ມຄອງການຈັດຕັ້ງປະຕິບັດ ແລະ ກະເປັນບ່ອນອີງໃນການຜັນຂະຫຍາຍເນື້ອໃນດັ່ງກ່າວ ໃຫ້ມີຄວາມລະອຽດ ແລະ ກວ້າງຂວາງເລິກເຊິ່ງຂຶ້ນກ່ອນເກົ່າ. ຜ່ານການຄົ້ນຄວ້າຂອງຂ້າພະເຈົ້າ ແລະ ກະຕາມຄຳເຈາະຈີ້ມຂອງທ່ານປະທານແລ້ວ, ຂ້າພະເຈົ້າຂໍມີຄຳເຫັນບາງຈຸດ ແລະ ກະຂໍເຄົາລົບຄຳເຫັນຂອງບັນດາທ່ານຜູ້ແທນທີ່ມີຄຳເຫັນໄປກ່ອນໜ້ານີ້ເນາະ. ຈຸດທີ 1 ສຳລັບມາດຕາ 1 ນີ້, ຈຸດປະສົງນີ້ ໂດຍພື້ນຖານຂ້າພະເຈົ້າກໍຂໍສະແດງຄວາມເປັນເອກະພາບ, ແຕ່ຂ້າພະເຈົ້າຢາກຂໍຕື່ມຢູ່ໃນປະໂຫຍກໜຶ່ງ ຢູ່ໃນວັກທີ 3 ຂອງມາດຕາຈຸດປະສົງນີ້, ຄຳວ່າ ມີປະສິດທິພາບ ແລະ ປະສິດທິຜົນ ໃຫ້ມີຄວາມຍືນຍົງ ແລ້ວຈັ່ງແນໃສ່ເນາະ. ເພາະວ່າເຫດຜົນເປັນຫຍັງຂ້າພະເຈົ້າຈຶ່ງຢາກໃຫ້ໃສ່ວ່າຄວາມຍືນຍົງນີ້? ເພາະວ່າຫຼາຍໆ ບັນຫາຫຼາຍໆກິດຈະກຳ ເວລາເຮົາເຮັດໄປໄລຍະໃດໄລຍະໜຶ່ງແລ້ວ ກໍຂາດການຈັດຕັ້ງປະຕິບັດ ແລ້ວກໍບໍ່ມີຫັ້ນນະ. ອັນນີ້ຂ້າພະເຈົ້າຢາກມີຄຳເຫັນຢູ່ຈຸດນັ້ນ ຢາກໃຫ້ຕື່ມປະໂຫຍກໜຶ່ງຕໍ່ໃສ່ປະສິດທິພາບ ແລະ ປະສິດທິຜົນ ໃຫ້ມີຄວາມຍືນຍົງ ແລ້ວກະແນໃສ່ ແລ້ວກະຕໍ່ໆໄປຫັ້ນເນາະ. ອັນນັ້ນຈຸດທີໜຶ່ງ ແລະ ຈຸດທີສອງ ຂ້າພະເຈົ້າຢາກມີຄຳເຫັນຢູ່ໃນມາດຕາ 2 ນີ້ ດ້ານພື້ນຖານກະເຫັນວ່າເນື້ອໃນອຸດົມສົມບູນແຫຼະເນາະ ແຕ່ວ່າຂ້າພະເຈົ້າຢາກມີຄຳເຫັນແລກປ່ຽນບ່ອນວ່າ ໃນມາດຕາທີ 3 ນີ້ ເຮົາສາມາດອະທິບາຍຄຳສັບໄດ້ບໍ່ວ່າ ສັງຄົມນີ້ມັນແມ່ນຫຍັງ ແລ້ວກະສົງເຄາະມັນແມ່ນຫຍັງເນາະ. ຂ້າພະເຈົ້າຢາກຂຽນວ່າ ສັງຄົມນີ້ຄືການຢູ່ຮ່ວມກັນ ແລະ ຂອງມວນມະນຸດ ໂດຍມີຄວາມສຳພັນເຊິ່ງກັນແລະກັນຫຼາຍຮູບແບບ ອາຊີບ ເຊັ່ນ ອາຍຸ ເພດ ສະຖານະ ສາສະໜາ ຖານະທີ່ຢູ່ອາໄສ ແລະ ອື່ນໆເນາະ. ອັນນີ້ຢາກໃຫ້ອະທິບາຍຄຳສັບຕື່ມ ເພາະວ່າເວລາເຮົາອ່ານແລ້ວ ເຮົາກໍສາມາດເຂົ້າໃຈວ່າ ໂອ້ ສັງຄົມສົງເຄາະນີ້ມັນແມ່ນແນວນີ້ເດ້ເນາະ. ການສົງເຄາະນີ້ແມ່ນການຊ່ວຍເຫຼືອ ຫຼື ອຸດໜູນບຸກຄົນ ຫຼື ກຸ່ມຄົນທີ່ຕ້ອງການຄວາມຊ່ວຍເຫຼືອເປັນພິເສດ ໂດຍອາດລວມເຖິງການຊ່ວຍເຫຼືອທາງດ້ານການເງິນ, ການເບິ່ງແຍງ ຫຼື ການໃຫ້ໂອກາດໃນການພັດທະນາຕົນເອງ ແລ້ວກໍຕໍ່ໆໄປເນາະ. ກໍແລ້ວແຕ່ຄະນະປັບປຸງຫັ້ນ ເພິ່ນຈະອັນນັ້ນແນວໃດ ເນື່ອງຈາກວ່າຢູ່ໃນມາດຕາ 2 ຫັ້ນ ມັນກໍເປັນຄຳນິຍາມເນາະ ນິຍາມໃນການອັນນັ້ນຫັ້ນ ແຕ່ວ່າຢາກໃຫ້ອະທິບາຍຄຳສັບຕື່ມ ເພື່ອອ່ານແລ້ວກໍສາມາດເຂົ້າໃຈງ່າຍເນາະ. ແລະ ມາຈຸດທີສາມນີ້ ຂ້າພະເຈົ້າຢາກມີຄຳເຫັນແລກປ່ຽນຢູ່ບ່ອນມາດຕາທີ 22 ເນາະ ເປົ້າໝາຍສັງຄົມສົງເຄາະນີ້ເນາະ ກະເຮົາຂຽນແນວນີ້ກະໄດ້ຢູ່ເນາະ ກະເຂົ້າໃຈຢູ່ເນາະ. ໃນຂໍ້ທີ 4 ນີ້ ເພິ່ນວ່າຜູ້ຖືກເຄາະຮ້າຍຈາກການຄ້າມະນຸດ ແລະ ການໃຊ້ຄວາມຮຸນແຮງໃນທຸກຮູບແບບນີ້ ຂ້າພະເຈົ້າກໍຢາກໃຫ້ໄປອະທິບາຍຄຳສັບຕື່ມວ່າ ການຄ້າມະນຸດຫັ້ນ ມັນມີອີ່ຫຍັງແດ່ ແນວໃດແດ່ເນາະ. ເຈົ້າໜ້າທີ່ວ່າ ໄປເບິ່ງໃນກົດໝາຍເວົ້າເລື່ອງການຄ້າມະນຸດອີ່ຫຍັງຕ່າງໆຫັ້ນນະ. ການໃຊ້ຄວາມຮຸນແຮງໃນທຸກຮູບແບບນີ້ຄືກັນເນາະ ກໍຢາກໃຫ້ອະທິບາຍຄຳສັບ ແລະ ຈຸດໃນຂໍ້ທີ 7 ນີ້ ຂ້າພະເຈົ້າກໍເອກະພາບກັນກັບ ສສ ເຂດທີ 11 ເພິ່ນທີ່ວ່າ ຜູ້ທີ່ທຸກຍາກຂາດທີ່ຢູ່ອາໄສ. ໃນກໍລະນີວ່າຜູ້ທຸກຍາກຢູ່ ແຕ່ວ່າທີ່ຢູ່ອາໄສເຂົາເຈົ້າກໍມີຕູບຫຍັງຕ່າງໆຫັ້ນນະ ເຮົາກໍຊິບໍ່ຊ່ອຍບໍ່ ສົມມຸດວ່າຫັ້ນນະ. ອັນນີ້ກໍຢາກເບິ່ງຢູ່ຈຸດນີ້ເນາະ ອັນນີ້ຈຸດທີສາມ ຂ້າພະເຈົ້າຢາກໃຫ້ເບິ່ງຄືນເບິ່ງເນາະ. ແລະ ຈຸດທີສີ່ນີ້ ຂ້າພະເຈົ້າຢາກມີຄຳເຫັນຢູ່ໃນມາດຕາທີ 26 ເນາະ. ມາດຕາທີ 26 ນີ້ ດ້ານພື້ນຖານ ຂ້າພະເຈົ້າກໍເຫັນດີເນາະ ແຕ່ວ່າຢູ່ໃນແຖວທີສອງນີ້ເນາະ ເວົ້າເລື່ອງການຮັບການຊ່ວຍເຫຼືອນີ້ນະ ເພາະວ່າທີ່ຜ່ານມາພວກເຮົາກໍເຄີຍໄດ້ພົບພໍ້ແລ້ວເນາະ. ກະໃນວັກທີ 1 ນີ້ ເພິ່ນວ່າກະຊວງແຮງງານ ສະຫວັດດີການສັງຄົມເປັນໃຈກາງໃນການຮັບນີ້ກະ ຂ້າພະເຈົ້າກໍເຫັນດີ ແຕ່ວ່າຖ້າໃນວັກທີສອງນີ້ ເວົ້າເລື່ອງຂະແໜງການອື່ນ ແລະ ອົງການປົກຄອງຕ່າງໆໄດ້ຮັບນີ້ນະ ຂ້າພະເຈົ້າຄິດວ່າຂຽນແນວນີ້ມັນຢາກເປັນຊ່ອງວ່າງ ຫຼືວ່າຖ້າວ່າໃນຂະແໜງການ ກໍແຕ່ວ່າແຮງງານ ສົມມຸດວ່າແຮງງານແຂວງເມືອງ ແລ້ວກໍມີອັນນັ້ນບ້ານ ຫຼືວ່າຕາແສງຫັ້ນນະ ກໍເປັນຈຸດລວມຂອງການຮັບເຄື່ອງສົງເຄາະດັ່ງກ່າວນີ້ ຂ້າພະເຈົ້າກໍຄິດວ່າມັນຈະບໍ່ມີຊ່ອງວ່າງ ເພາະວ່າພວກເຮົານີ້ກໍເຫັນມາຫຼາຍແລ້ວ ເວລາການຈັດຕັ້ງປະຕິບັດນີ້ ມັນຮັບຫຼາຍຫັ້ນນະ ແຕ່ວ່າຜົນໄດ້ຮັບທີ່ວ່າໄປຕອບແທນກັບຜູ້ທີ່ດ້ອຍໂອກາດທຸກຍາກແທ້ໆ ທີ່ເຮົາຈະຊ່ວຍເຫຼືອຫັ້ນ ເຫັນວ່າມັນບໍ່ທັນພຽງພໍພໍເທົ່າໃດ ແຕ່ວ່າການຮັບມານີ້ຫຼາຍ. ສະນັ້ນແຫຼະ ຈຸດລວມຂອງການຮັບນີ້ ຄິດວ່າຢາກໃຫ້ຢູ່ລວມສູນຢູ່ແຮງງານ ບໍ່ວ່າແຂວງ ແລະ ເມືອງເນາະ. ອັນນີ້ຂ້າພະເຈົ້າຢາກມີຄຳເຫັນຈຸດນັ້ນ. ບາດນີ້ຈຸດທີ່ສຸດທ້າຍນີ້ ເວົ້າເລື່ອງການເກັບຮັກສາເຄື່ອງຊ່ວຍເຫຼືອນີ້ເນາະ ອັນນີ້ກໍເປັນບັນຫາສຳຄັນ ທ່ານປະທານ. ອັນນີ້ເພາະວ່າຜ່ານມານີ້ພວກເຮົາໄດ້ຮັບມາແລ້ວຫັ້ນນະ ການເກັບຮັກສານີ້ຍັງບໍ່ທັນໄດ້ມີອັນນັ້ນ ຄວາມຮັບຜິດຊອບພໍເທົ່າໃດເນາະ ແລ້ວກໍເຮັດໃຫ້ເສຍຫາຍ ແລະ ບໍ່ສາມາດໃຊ້ອີ່ຫຍັງໄດ້ຫັ້ນນະ. ສະນັ້ນແຫຼະ ຂ້າພະເຈົ້າວ່າຢູ່ໃນຈຸດນີ້ເຮົາຄວນເບິ່ງລະວ່າ ແຕ່ວ່າຂ້າພະເຈົ້າອ່ານບໍ່ໝົດ ບໍ່ຢູ່ໃນໝົດ ຢູ່ໃນນີ້ນະ ເຮົາຈະບໍ່ມີເຄື່ອງສູນທີ່ວ່າເກັບຮັກສາສຳລັບອັນນັ້ນ ເຄື່ອງສົງເຄາະຫັ້ນນະ ທີ່ວ່າພວກເຮົາຈະໄປຊ່ວຍເຫຼືອຫັ້ນເນາະ. ອັນນັ້ນຂ້າພະເຈົ້າຢາກມີຄຳເຫັນ ກະດ້ານອື່ນໆ ກະເອກະພາບທີ່ວ່າຂ້າພະເຈົ້າໄດ້ກະກຽມນີ້ ບັນດາທ່ານກະໄດ້ມີຄຳເຫັນແລ້ວວ່າ ອັນນັ້ນນັກສັງຄົມສົງເຄາະນີ້ ມັນແມ່ນພະນັກງານລັດບໍ່ ຫຼື ພາກສ່ວນຕ່າງໆ ແຕ່ວ່າມາອ່ານໄປອ່ານມາໃນກົດໝາຍນີ້ ກະເວົ້າເລື່ອງການງົບປະມານຫຍັງຕ່າງໆ ກະແມ່ນພາກລັດຖະບານເຮົາເປັນຜູ້ຊ່ວຍເຫຼືອ ເປັນຜູ້ຮັບຜິດຊອບຫັ້ນນະ. ຖ້າວ່າເປັນພາກສ່ວນເອກະຊົນນີ້ຈະແມ່ນບໍ່ ພາກລັດເຮົາ ສົມມຸດວ່າຫັ້ນນະ ຂ້າພະເຈົ້າຄິດວ່າເນື້ອແທ້ອາດຈະແມ່ນພະນັກງານລັດນີ້ແຫຼະເນາະ ແຕ່ວ່າໄດ້ຮັບອະນຸຍາດຈາກກະຊວງແຮງງານ. ຂ້າພະເຈົ້າຂໍມີຄຳເຫັນ. ຂອບໃຈທ່ານປະທານ. ຂໍຂອບໃຈ ຕໍ່ໄປຂໍເຊີນທ່ານ ຄຳເພັດ ບຸນຕຳ ມີຄຳເຫັນ, ທ່ານພັນເອກ ວິໄສທໍ ເພຍຫຼົງ ຈົງເຊີ ກະກຽມ. ຂໍເຊີນ. ຂອບໃຈທ່ານປະທານ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນທ່ານຮອງລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຍິງທ່ານຊາຍ, ຜູ້ແທນກອງປະຊຸມທີ່ເຄົາລົບນັບຖື. ຂ້າພະເຈົ້າ ຄຳເພັດ ບຸນຕຳ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ ຂໍອະນຸຍາດປະກອບຄວາມເຫັນແລກປ່ຽນຕໍ່ຮ່າງກົດໝາຍວ່າດ້ວຍສັງຄົມສົງເຄາະ ເຊິ່ງເປັນກົດໝາຍສ້າງໃໝ່. ກ່ອນອື່ນກໍຂໍສະແດງຄວາມຊົມເຊີຍນະເນາະ ຕໍ່ຄະນະຮັບຜິດຊອບຮ່າງກົດໝາຍເນາະ ສະບັບນີ້ນີ້ ແລ້ວກໍເຄົາລົບເຫັນດີເຫັນພ້ອມກັບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ມີຄຳເຫັນມາກ່ອນແລ້ວນັ້ນ. ແຕ່ເຖິງຢ່າງໃດກໍດີ ຂ້າພະເຈົ້າກໍຍັງມີຄວາມສົນໃຈບາງຈຸດ ເພື່ອເປັນການປະກອບສ່ວນຄຳເຫັນແລກປ່ຽນຕໍ່ກົດໝາຍສະບັບດັ່ງກ່າວນີ້ມີຄືດັ່ງນີ້ເນາະ. ອັນທີໜຶ່ງ ຢາກເວົ້າເຖິງເລື່ອງຮ່າງ ກ່ຽວກັບຮ່າງກົດໝາຍນີ້ ຈິດໃຈນີ້ ຂ້າພະເຈົ້າຢາກໃຫ້ມັນມີຢູ່ສອງຈິດໃຈໃຫຍ່ ກ່ຽວກັບກົດໝາຍສະບັບນີ້ ຕາມຄວາມເຂົ້າໃຈຂອງຂ້າພະເຈົ້າເນາະ. ກົດໝາຍສະບັບນີ້ນີ້ ອັນທີໜຶ່ງແມ່ນຜູ້ໃຫ້ການສົງເຄາະ, ອັນທີສອງແມ່ນຜູ້ຮັບການສົງເຄາະເນາະ. ຈັ່ງຊັ້ນ ຮ່າງນີ້ເຮັດແນວໃດກໍເຮັດເນາະ, ມັນຕ້ອງສະແດງອອກສອງຈິດໃຈໃຫຍ່ນີ້. ຈັ່ງຊັ້ນ ມາດຕາ ອັນນາ ພາກທີໜຶ່ງນີ້ບັນຍັດທົ່ວໄປເຫັນດີເນາະ, ແຕ່ພາກທີສອງນີ້ຢາກໃຫ້ສະແດງອອກທາງດ້ານຜູ້ໃຫ້ສົງເຄາະ ແລະກະພາກທີສາມຫັ້ນແມ່ນຜູ້ຮັບສົງເຄາະ. ຕໍ່ໄປຈຶ່ງແມ່ນບັນຫາວຽກປິ່ນອ້ອມເນາະ, ບັນດາວຽກຮັບປະກັນຕ່າງໆ. ອັນນີ້ຮ່າງນີ້ຢາກໃຫ້ມັນຮ່າງໄປແນວນີ້ເນາະ. ຂ້າພະເຈົ້າເຂົ້າໃຈແນວນີ້ເດ້, ກົດໝາຍໂຕນີ້ມັນມີສອງຈິດໃຈໃຫຍ່ເທົ່ານັ້ນ, ຜູ້ໃຫ້ສົງເຄາະກັບຜູ້ຮັບສົງເຄາະເນາະ. ອັນນີ້ຊິວາງແນວໃດກໍວາງ. ອັນນີ້ຂ້າເຈົ້າອ່ານໄປອ່ານມາແລ້ວກໍສັບສົນໜ້ອຍໜຶ່ງເນາະ, ມັນປົນກັນລະຫວ່າງສອງອັນນີ້. ຜູ້ໃຫ້ສົງເຄາະກັບຜູ້ຮັບສົງເຄາະ ມັນຕ້ອງແຍກອອກໃຫ້ມັນເຂົ້າໃຈເນາະ. ອັນນັ້ນຈິດໃຈທີໜຶ່ງທີ່ຂ້າພະເຈົ້າຢາກປະກອບຄວາມເຫັນ. ອັນທີສອງນີ້ ບາດນີ້ກ່ຽວກັບແຕ່ລະມາດຕານີ້ ຄັນຖ້າວ່າຮັກສາຄືເກົ່ານີ້ ຂ້າພະເຈົ້າກໍຢາກປັບ, ຂ້າພະເຈົ້າຂໍປະກອບຄວາມເຫັນແລກປ່ຽນບາງເນື້ອໃນຄືແນວນີ້ເນາະ. ຄືມາດຕາທີໜຶ່ງນີ້ ເອີ້ນວ່າ ອັນນີ້ກໍສະແດງອອກສອງຈິດໃຈແລ້ວເນາະ, ມາດຕາທີໜຶ່ງນີ້ ເນື້ອໃນກໍເຫັນວ່າດີແລ້ວ, ແຕ່ວ່າຢາກປັບບ່ອນໜຶ່ງ ບາງເທື່ອມັນຊິເປັນການຂຽນເຫຼືອເນາະ, ຢູ່ໃນແຖວທີໜຶ່ງນີ້ ກ່ຽວກັບການຄຸ້ມຄອງນີ້ ບໍ່ຈຳເປັນຈະເວົ້າກໍໄດ້ເນາະ. ເຮົາເຮັດວ່າມາດຕະການຄຸ້ມຄອງ ຕິດຕາມກວດກາເລີຍເນາະ, ອາດຈະເປັນໄປໄດ້. ອັນມາດຕາທີໜຶ່ງເນາະ. ມາດຕາທີສອງນີ້ ອັນນີ້ເປັນຫົວໃຈສຳຄັນເນາະ. ມາດຕາທີສອງມັນເວົ້າເຖິງນິຍາມເດ້ ສັງຄົມສົງເຄາະ. ຄັນນິຍາມແບບນີ້ນີ້ເນາະ, ສັງຄົມສົງເຄາະແມ່ນການໃຫ້ການຊ່ວຍເຫຼືອ, ແມ່ນເວົ້າໄດ້ແຕ່ຈິດໃຈດຽວ ຄືຂ້າພະເຈົ້າເວົ້າເຖິງຫັ້ນ, ແມ່ນຜູ້ໃຫ້ສົງເຄາະເທົ່ານັ້ນ. ນິຍາມໂຕນີ້ຈະໄດ້ນິຍາມແຕ່ໂຕນັ້ນ, ມັນບໍ່ໄດ້ກວມເອົາສອງຈິດໃຈໃຫຍ່ນັ້ນເນາະ. ຈັ່ງຊັ້ນ ຂ້າພະເຈົ້າຢາກນິຍາມແນວນີ້ບໍເນາະ, ສັງຄົມສົງເຄາະແມ່ນສັງຄົມໃດ? ສັງຄົມສົງເຄາະແມ່ນສັງຄົມຜູ້ໃຫ້ການຊ່ວຍເຫຼືອ, ການບໍລິການທາງດ້ານວັດຖຸຈິດໃຈ ແລະ ພັດທະນາເປົ້າໝາຍສັງຄົມສົງເຄາະ ເປັນຕົ້ນ ດ້ານບໍລິໂພກ, ທີ່ຢູ່ອາໄສ, ການແພດ, ການສຶກສາ, ຝຶກອົບຮົມ ແລະ ພັດທະນາສີມືໃຫ້. ອັນໂຕນີ້ນີ້ກໍຢາກໃຫ້ມັນສະແດງອອກສອງດ້ານໃຫຍ່ຫັ້ນເນາະ. ນິຍາມນີ້ຢາກໃຫ້ມັນກວມເອົາແນວນັ້ນ ຜູ້ໃຫ້ກັບຜູ້ຮັບ ອັນນີ້ແນວນັ້ນເນາະ. ຢາກໃຫ້ຄົ້ນຄວ້າເບິ່ງຕື່ມ, ອັນນີ້ສະເໜີໃຫ້ທາງຄະນະຮັບຜິດຊອບເນາະ ແລກປ່ຽນຄົ້ນຄວ້າເບິ່ງຕື່ມ. ບາດນີ້ມາດຕາທີສາມ ກ່ຽວກັບການອະທິບາຍຄຳສັບ, ຂ້າພະເຈົ້າ ຫຼາຍທ່ານ ສສ ເພິ່ນກໍມີຄຳເຫັນແລ້ວວ່າໜ້ອຍຫຼາຍເນາະ, ໜ້ອຍຫຼາຍ. ຈັ່ງຊັ້ນ ຂ້າພະເຈົ້າຢາກຂໍໃຫ້ມີຄຳອະທິບາຍຕື່ມວ່າ ຄຳສັບການສົງເຄາະແມ່ນຫຍັງ? ຢູ່ໃນ ຢາກອະທິບາຍເປັນຂໍ້ທີໜຶ່ງໂລດ ໂຕນີ້ນະເນາະ. ຂໍ້ທີສອງຈຶ່ງມາໃສ່ອັນຂໍ້ທີໜຶ່ງຂອງທີ່ຮ່າງຢູ່ນີ້ເນາະ. ບາດນີ້ຂໍສະເໜີໃຫ້ປັບປຸງໃນຂໍ້ທີໜຶ່ງທີ່ຮ່າງຢູ່ໃນນີ້ນີ້ນະ, ບັນດາຄຳສັບ ບັນດາອັນນັ້ນ ຕ້ອງລຽງໃຫ້ມັນຖືກແດ່ ຂ້າພະເຈົ້າວ່າເນາະ. ໂດຍສະເພາະແມ່ນວ່າມັນປົນກັນລະຫວ່າງຄຳສັບຕິດພັນກັບກົດໝາຍ, ຄຳສັບຕິດພັນກັບການແພດ, ຄຳສັບຕິດພັນກັບສັງຄົມອື່ນໆ. ຕົວຢ່າງມັນແນວນີ້ເນີ ຕົວຢ່າງວ່າ ເດັກທີ່ຕ້ອງປົກປ້ອງສິດ ແລະ ໝາຍເຖິງເດັກກຳພ້າເນາະ, ເດັກກຳພ້ອຍ, ເດັກຖືກປະລະ, ເດັກຖືກປະຖິ້ມ, ພິການ. ຊັ້ນດ້ອຍໂອກາດ ເອົາມາຕໍ່ໂຕນີ້ ເຮົາວ່າຊິດີ, ເພາະວ່າມັນແມ່ນກຸ່ມດຽວກັນເດ້ເນາະ, ແມ່ນກຸ່ມດຽວກັນ. ພິການແລ້ວເອົາດ້ອຍໂອກາດມາໃສ່, ຍ້າຍດ້ອຍໂອກາດມາໃສ່ນີ້, ແລະ ເດັກຖືກທຳຮ້າຍ ແລະ ຈິດໃຈຖືກທາລຸນທາງເພດເນາະ ແລ້ວກະຖືກເຄາະຮ້າຍ. ຖືກເຄາະຮ້າຍນີ້ກໍຢາກໃຫ້ເວົ້າແຈ້ງຕື່ມ. ອັນນີ້ເຄາະຮ້າຍແນວໃດເນາະ? ອັນນີ້ຍັງບໍ່ທັນຊັດເຈນເນາະ. ຊັ້ນອາດຈະເວົ້າວ່າເດັກຖືກເຄາະຮ້າຍ, ຖືກຊັກຈູງ, ຕົວະຍົວະຫຼອກລວງໃຫ້ກະທຳຜິດບໍ? ໂຕກະທຳຜິດນີ້ ຈິດໃຈຂ້າພະເຈົ້າບໍ່ຢາກໃຫ້ເວົ້າເປັນປະໂຫຍກດຽວວ່າຄຳກະທຳຜິດ, ເພາະມັນຊິເປັນການສົ່ງເສີມໃຫ້ເດັກນ້ອຍກະທຳຜິດອີກ ໂຕນີ້ເປັນມີດສອງຄົມໃນເດັກກະທຳຜິດນີ້ເນາະ. ຈັ່ງຊັ້ນເຮົາຈຶ່ງມາເວົ້າວ່າຕົວະຍົວະຫຼອກລວງໃຫ້ກະທຳຜິດ ໂຕນີ້ນີ້ນະເນາະ. ອັນນີ້ຢາກໃຫ້ວ່າແນວນີ້ເນາະ. ໝາຍຄວາມວ່າເດັກກະທຳຜິດບໍ ເດັກເປັນພະຍານ ອັນນີ້ເຮົາຄວນຍັບຍ້າຍຊັບຊ້ອນສັບໂຕນີ້ໃຫ້ມັນເຂົ້າກຸ່ມກັນ ໃຫ້ມັນເຂົ້າກຸ່ມກັນເນາະ ໃຫ້ມັນແມັດກັນ ວ່າຊັ້ນຊະ ໃຫ້ມັນຕໍ່ເນື່ອງກັນ. ບັດນີ້ຖືວ່າ ອັນນີ້ເນາະ ຖືກຊັກຈູງຫຼອກລວງໃຫ້ກະທຳຜິດ ເດັກຖືກບັງຄັບໃຫ້ເຮັດວຽກທີ່ເປັນອັນຕະລາຍຕໍ່ຊີວິດສຸຂະພາບ, ຖືກຂູດຮີດແຮງງານບໍ ມັນກໍເຂົ້າກັນຈັ່ງຊີ້ນີ້ນະເນາະ. ແລະ ເດັກອົບພະຍົບ ບັດນີ້ເດັກຕິດຢາເສບຕິດນີ້ ຂ້າພະເຈົ້າກໍບໍ່ຢາກໃຫ້ວ່າເນາະ, ມັນຊິເປັນມີດສອງຄົມ ເວົ້າຄຳນີ້ອອກມາ ມັນຊິໄປສົ່ງເສີມໃຫ້ເດັກໄປເສບເສບຕິດອີກ. ໂຕນີ້ບໍ່ຢາກໃຫ້ວ່າຢູ່ໃນນີ້ ວ່າຊັ້ນຊະ. ມີແຕ່ວ່າຕັດອອກເລີຍໂຕນີ້ເນາະ ມັນເດັກເສບຕິດນີ້ນະ ເພາະວ່າມັນກໍໄປຖືກກັບອັນໂຕເຄາະຮ້າຍນັ້ນເດ້ເນາະ, ມັນກໍເຂົ້າຢູ່ຫັ້ນແຫຼະ ມັນບໍ່ຕ້ອງເວົ້າແຈ້ງຢູ່ນີ້ ວ່າຊັ້ນຊະ, ມັນຊິເປັນມີດສອງຄົມ. ບັດນີ້ເດັກຕິດເຊື້ອພະຍາດຕິດຕໍ່ບໍ ຮ້າຍແຮງບໍ ບັດນີ້ເດັກທີ່ເປັນພະຍານ ຫຼື ຜູ້ຖືກເສຍຫາຍໃນຂະບວນການຍຸຕິທຳນີ້ ພະຍານນະມາໃສ່ຢູ່ພີ້ເນາະ, ພະຍານບໍ່ແມ່ນໄປປົນຢູ່ພຸ້ນ. ອັນນີ້ຢາກໃຫ້ຊັບຊ້ອນຂຶ້ນໃໝ່ ໃຫ້ມັນມີໂລຈິກຂອງມັນເນາະ. ບັນດາຄຳສັບ ພ້ອມກັນນັ້ນ ບັນດາຄຳສັບໃດທີ່ຄວນອະທິບາຍເປັນຄຳສັບ ກໍໃຫ້ເອົາໄປອະທິບາຍຄຳສັບຕື່ມ. ຕົວຢ່າງ ເດັກດ້ອຍໂອກາດບໍ ເດັກຂູດຮີດແຮງງານບໍ ແມ່ນເດັກແນວໃດເນາະ? ແຕ່ວ່າເດັກອັນພິຍານເດ້ ແມ່ນເດັກແນວໃດ ກໍໃຫ້ໄປອະທິບາຍຄຳສັບຕື່ມເນາະ ບັນຫານີ້. ອັນນີ້ຂ້າພະເຈົ້າມີຄຳເຫັນອັນໜຶ່ງເນາະ ຈຸດທີສອງ. ວັນນີ້ຈຸດທີສາມນີ້ ກ່ຽວກັບອັນນ່າ ມາດຕາ 13 ເນາະ ເວົ້າເລື່ອງທະນາຍຄວາມຄືກັນ. ອັນນີ້ກໍຢາກໃຫ້ເວົ້າແຈ້ງຕື່ມ. ທະນາຍຄວາມນີ້ເປັນຄົນດຽວກັບອັນທະນາຍຄວາມອື່ນບໍ ຫຼືວ່າມີທະນາຍຄວາມສະເພາະກັບວຽກອັນນີ້ບໍເນາະ? ອັນນີ້ກໍຢາກໃຫ້ອັນນ່າ ເວົ້າແຈ້ງຕື່ມໂຕນີ້ເນາະ. ແລະ ແລ້ວມາດຕາ 22 ມາດຕາ 22 ນີ້ ມັນໄປຕອບໂຈດວ່າເປົ້າໝາຍທີສອງ ຜູ້ຮັບຫັ້ນເນາະ ໂຕນີ້ນະ. ອັນນີ້ມາດຕາ 22 ຢາກໃຫ້ເປັນນິຍາມຕື່ມເນາະ ວ່າສັງຄົມຜູ້ຮັບສົງເຄາະແມ່ນເປົ້າໝາຍຮັບ ອັນເປົ້າໝາຍສັງຄົມສົງເຄາະນີ້ມັນແມ່ນອີ່ຫຍັງເນາະ ຫຼືວ່າຜູ້ຮັບສັງຄົມສົງເຄາະແມ່ນອີ່ຫຍັງ ຫຼືວ່າຊິໄປອະທິບາຍຢູ່ໃນຄຳສັບພຸ້ນກໍໄດ້ ແລະ ຈຶ່ງຕໍ່ລົງມາເນາະ. ແລະ ອັນນັ້ນແມ່ນວ່າ ບັດນີ້ບັນຫາສຸດທ້າຍ ເອົາ ຂຽນໃສ່ອັນ ຍັງບັນຫາສຸດທ້າຍນະ ຂຽນໃສ່ຫັ້ນເລີຍເດ້. ຂໍຂອບໃຈທ່ານ ຄັນເພັດ ບຸນທຳ. ຕໍ່ໄປຂໍເຊີນທ່ານພັນເອກ ວິໄສທອງ ພີລວງຈົງເຊີ ມີຄຳເຫັນ ແລ້ວກະທ່ານປະເດີນພອນ ສົນທະນີ ກະກຽມ. ຂໍເຊີນ. ເຈົ້າ ຂອບໃຈປະທານ, ຮຽນປະທານ, ຄະນະປະທານທີ່ນັບຖື ແລະ ຮັກແພງ, ຮຽນລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ ແລະ ຄະນະຫາກະກຽມກົດໝາຍສະບັບນີ້ເນາະ ແລ້ວກະຮຽນຜູ້ແທນສົມກຽດເນາະ. ຂ້າພະເຈົ້າ ພັນເອກ ວິໄສທອງ ພີລວງຈົງເຊີ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງ 18 ແຂວງໄຊສົມບູນ ຂໍມີຄຳເຫັນແລກປ່ຽນຕໍ່ກົດໝາຍວ່າດ້ວຍສັງຄົມສົງເຄາະ ຄືຈັ່ງຊີ້ເນາະ. ກ່ອນອື່ນ ຄຳເຫັນຂອງຜູ້ແທນທີ່ປະກອບໄປຫວ່າງແລ້ວນີ້ ປະທານ, ຂ້າພະເຈົ້າມີຄຳເຫັນແລກປ່ຽນຢູ່ໃນຫ້າບັນຫາ ຄືມາດຕາ 1 2 21 22 23 ເນາະ 33 ເນາະ. ຂ້າພະເຈົ້າຂໍເຂົ້າເນື້ອໃນມາດຕາ 1. ມາດຕາ 1 ນີ້ ຂ້າພະເຈົ້າຢູ່ໃນແຖວທີ 1 ນີ້ ຂ້າພະເຈົ້າຢາກໃຫ້ຕື່ມຄຳສັບເປົ້າໝາຍໃສ່ຕື່ມ ກໍຄືກົດໝາຍສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບ ແລະ ກໍການຄຸ້ມຄອງ. ຂ້າພະເຈົ້າຄິດວ່າຕ້ອງໄດ້ເປັນເປົ້າໝາຍນີ້ເນາະ ອັນໃຫ້ ໃຫ້ໃສ່ເປົ້າໝາຍໃສ່ຕື່ມ ກ່ຽວກັບເປົ້າໝາຍການຄຸ້ມຄອງ ຕິດຕາມກວດກາຫັ້ນນະ ໃຫ້ມັນແທບເຖິງເນາະ. ອັນນັ້ນບັນຫາທີໜຶ່ງ. ບັນຫາທີສອງ ໃນມາດຕາ 2 ປະທານ ຢູ່ໃນອັນນ່າ ມາດຕານີ້ ຂ້າພະເຈົ້າຢາກຕື່ມ ມີຄຳເຫັນຕື່ມໃສ່ຢູ່ໃນແຖວທີສອງເນາະ ຂຽນຢູ່ນີ້ວ່າ ທີ່ຢູ່ອາໄສ ການແພດ ແລະ ກົດໝາຍການສຶກສາ ການຝຶກອົບຮົມວິຊາຊີບ ນີ້ຂ້າພະເຈົ້າຄິດວ່າ ຂ້າພະເຈົ້າຢາກໃຫ້ໃສ່ຢູ່ໃນແຖວທີສອງນີ້ ທີ່ຢູ່ອາໄສນີ້ ຂ້າພະເຈົ້າຢາກໃຫ້ຂຽນໃສ່ຕື່ມວ່າ ແລະ ກົດໝາຍເນາະ ເພາະທີ່ຢູ່ອາໄສ ກົດໝາຍ ການແພດ ແລະ ການສຶກສາ ມັນຈະສອດຄ່ອງ ມີແຕ່ແພດ ແລ້ວຈະມາກົດໝາຍ ການສຶກສານີ້ ມັນບໍ່ຢາກຄ່ອງປານໃດເນາະ ປະທານເນາະ. ອັນນັ້ນບັນຫາທີສອງ. ບັນຫາທີສາມ ປະທານ ຢູ່ໃນມາດຕາ 21 ນີ້ ຂ້າພະເຈົ້າຢາກຕື່ມຢູ່ໃນແຖວທີສອງ ແລ້ວກະແຖວທີສາມເນາະ. ແຖວທີສອງນີ້ ຂ້າພະເຈົ້າຂໍອ່ານຕາມການສະເໜີຂອງຂະແໜງການແຮງງານ ຂຽນແບບຊີ້ນີ້ ຄືວ່າຢາກຕ່ຳໃດ ປະທານໃດນະ. ຂ້າພະເຈົ້າຢາກໃຫ້ ບໍ່ໃຫ້ຂຽນຂະແໜງ ເພາະວ່າທ້ອງຖິ່ນ ຂ້າພະເຈົ້າຂໍຂຽນໃສ່ວ່າ ຕາມການສະເໜີຂອງກະຊວງແຮງງານໂລດ ແລະ ສະຫວັດດີການສັງຄົມ ຫຼື ໃສ່ຕື່ມອີກ ອົງການປົກຄອງທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ມັນຈະຊັດເຈນ ແລະ ກະຈະແຈ້ງອີກເນາະ. ອັນນັ້ນຂ້າພະເຈົ້າມີຄຳເຫັນຊັ້ນ. ບັນຫາທີສີ່ ປະທານ ຢູ່ໃນມາດຕາ 22 ນີ້ ຂ້າພະເຈົ້າຍັງ ຢູ່ໃນນີ້ມີແປດຂໍ້ເນາະ ຂ້າພະເຈົ້າຍັງມີຄຳເຫັນແລກປ່ຽນຢູ່ໃນຂໍ້ 5 ຂໍ້ 7 ຄືຈັ່ງຊີ້. ຂໍ້ 5 ນີ້ ບຸກຄົນ ຫຼື ຄອບຄົວທີ່ປະສົບເຄາະຮ້າຍ ທີ່ບໍ່ສາມາດຊ່ວຍເຫຼືອຕົນເອງໄດ້ ຂຽນຢູ່ນີ້ນີ້ ຄືວ່າ ມັນຄືວ່າເນື້ອໃນບໍ່ກວ້າງຂວາງເນາະ ແລ້ວກໍບໍ່ແທບເຖິງປານໃດ. ຂ້າພະເຈົ້າຢາກຕື່ມຢູ່ບ່ອນວ່າ ບຸກຄົນ ຫຼື ຄອບຄົວທີ່ປະສົບເຄາະຮ້າຍ ອັກຄີໄພ ແລະ ອື່ນໆ ແລ້ວຈຶ່ງມາຂຽນໃສ່ຕື່ມວ່າ ທີ່ບໍ່ສາມາດຊ່ວຍເຫຼືອຕົນເອງໄດ້ ອັນນັ້ນຢາກຕື່ມແນວນັ້ນ. ບັດນີ້ຂໍ້ 7 ປະທານ ຜູ້ທຸກຍາກຂາດທີ່ຢູ່ອາໄສ ຄຳວ່າຂຽນຢູ່ນີ້ນີ້ ຄືວ່າຢາກລັກສະນະເບົາບາງ ແລະ ລັກສະນະຄືວ່າບໍ່ໝົດຄວາມໝາຍຫັ້ນນະ ກໍຍັງແກ້ບໍ່ຕົກເດ້. ຂ້າພະເຈົ້າຢາກໃຫ້ຂຽນວ່າ ຜູ້ທຸກຍາກຂາດເຂີນທີ່ຢູ່ອາໄສ ແລະ ເນື້ອທີ່ທຳການຜະລິດໂລດ ມັນຈະແຈ້ງ ແລະ ກໍສົມບູນເນາະ. ບັນຫາທີຫ້າ ປະທານ ຂ້າພະເຈົ້າມີຄຳເຫັນຢູ່ໃນມາດຕາ 33 ຢູ່ໃນແຖວທີສີ່ເນາະ ແຖວທີສີ່ນີ້ ມີລະດັບການສຶກສາທາງດ້ານສັງຄົມສົງເຄາະ ຫຼື ການສຶກສາສາຂາອື່ນກ່ຽວຂ້ອງ ໃນຊັ້ນປະລິນຍາຕີຂຶ້ນໄປ. ຂ້າພະເຈົ້າວ່າເຮົາຢ່າກຳນົດມາດຕະຖານເງື່ອນໄຂສູງໂພດ ເອົາຊັ້ນສູງຂຶ້ນໄປບໍ່ດີກວ່າເນາະ. ຂອບໃຈປະທານ. ຂໍຂອບໃຈທ່ານພັນເອກ. ຕໍ່ໄປຂໍເຊີນທ່ານປະເດີນພອນ ສົນທານີ ມີຄຳເຫັນ ແລະ ທ່ານຮອງສາດສະດາຈານປະລິນຍາເອກ ວຽງວິໄລ ທ່ຽງຈັນໄຊ ກະກຽມ. ຂໍເຊີນ. ກ່ອນອື່ນຂໍຮຽນທ່ານປະທານ ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍສະແດງຄວາມນັບຖືມາຍັງທ່ານຮອງລັດຖະມົນຕີ ຄະນະຮັບຜິດຊອບສ້າງກົດໝາຍ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ປະເດີມພອນ ສົນທະນີ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 14 ແຂວງສາລະວັນ ຂໍອະນຸຍາດມີບາງຄຳເຫັນຕໍ່ກົດໝາຍສ້າງໃໝ່ກ່ຽວກັບວຽກງານສັງຄົມສົງເຄາະ. ກະຂ້າພະເຈົ້າກ່ອນຊິລົງເລິກບາງອັນ ຢາກຂໍສັງເກດແນວນີ້ ສຳລັບກົດໝາຍສະບັບນີ້ເນາະ. ຂ້າພະເຈົ້າສັງເກດເຫັນວ່າອັນທີໜຶ່ງເລີຍແມ່ນ ເປົ້າໝາຍຂອງມັນກະຊັດເຈນນັ້ນແຫຼະ ວ່າເຮົາຢາກເຮັດຫຍັງ ເປົ້າໝາຍຫັ້ນນະ ແລ້ວມັນກະກວ້າງ ກວ້າງແທ້ໆນີ້ແຫຼະ ຈາກໃຫ້ການຊ່ວຍເຫຼືອ ຈາກຊີວິດການເປັນຢູ່ ໄປຮອດການພັດທະນາສີມືແຮງງານ ມັນກະກວ້າງເນາະ ອັນທີໜຶ່ງຫັ້ນນະ. ອັນທີສອງລະແມ່ນ ຮູບການຊ່ວຍເຫຼືອນີ້ກະຄ່ອນຂ້າງຊັດເຈນວ່າຈະຊ່ວຍເຫຼືອຫຍັງແດ່ເນາະ ແຕ່ວ່າຂ້າພະເຈົ້າກໍຍັງສັງເກດເຫັນວ່າມີຫຼາຍອັນທີ່ມັນຍັງຊິມີຄວາມຈຳເປັນຕ້ອງໄດ້ ມີບົດແນະນຳເພີ່ມເຕີມຫຼາຍສຳລັບກົດໝາຍສະບັບນີ້. ຄັນເອົາແຕ່ສ່ຳນີ້ນີ້ໄປເຜີຍແຜ່ນີ້ ຈະມີຄວາມຫຍຸ້ງຍາກແຫຼະ, ເຂົາເຈົ້າຈະຖາມນັ້ນຖາມນີ້ ແລ້ວກໍຊິຕອບຍາກເນາະ. ຈຳເປັນຕ້ອງໄດ້ມີບົດແນະນຳ ຫຼືວ່າລະບຽບສະເພາະເພີ່ມເຕີມຫຼາຍອັນເນາະ, ຊຶ່ງຂ້າພະເຈົ້າສັງເກດໄດ້ວ່າ ອັນທີໜຶ່ງນີ້ແມ່ນລະດັບການຊ່ວຍເຫຼືອກັບໄລຍະການຊ່ວຍເຫຼືອນີ້ກໍບໍ່ເຫັນຊິເວົ້າວ່າ ໂອ້ ຊິໃຫ້ຫຍັງ ໃຫ້ເທົ່າໃດ ໄລຍະຫຼາຍປານໃດ ແຕ່ລະກໍລະນີເປົ້າໝາຍຫັ້ນເນາະ. ອັນສອງມານີ້ ຜູ້ປະຕິບັດໂດຍກົງນີ້ ບາງເທື່ອກໍຍັງບໍ່ແຈ້ງວ່າມັນແມ່ນຂັ້ນບ້ານບໍ່ປະຕິບັດ ຫຼືວ່າກົມມະຫາພາກລົງໄປສາຍຕັ້ງສາຍນີ້ຮັບຜິດຊອບໂດຍກົງບໍ່? ກໍເບິ່ງກຳລັງນີ້ມັນພ້ອມແລ້ວບໍ່ນີ້? ອັນນີ້ກໍບໍ່ແຈ້ງເນາະ. ອັນສາມມາ ແຫຼ່ງທຶນ, ແຫຼ່ງທຶນມາຈາກພາກສ່ວນໃດແດ່? ມາຈາກລັດເທົ່າໃດ? ມາຈາກສັງຄົມແບບໃດ? ເອົາມາໄວ້ໃສ ແລະ ຄຸ້ມຄອງແນວໃດ? ໂຕນີ້ກໍບໍ່ແຈ້ງເນາະ. ແລະ ອັນນ່າ ສິ່ງຕ່າງໆເຫຼົ່ານັ້ນນີ້ ຂ້າພະເຈົ້າເຫັນວ່າມັນຕິດພັນກັບບາງຈຸດທີ່ຂ້າພະເຈົ້າຢາກສະເໜີແນວນີ້ເນາະ, ເພາະວ່າຂ້າພະເຈົ້າກໍຈະບໍ່ໄດ້ລົງເລິກວ່າແຕ່ລະມາດຕາເປັນແນວໃດຫັ້ນ. ແຕ່ວ່າກົດໝາຍສະບັບນີ້ກໍໄດ້ຜ່ານຫຼາຍຂັ້ນຕອນຕາມລະບຽບການມາແລ້ວ, ແລ້ວກໍເປັນອັນຫຼັກຄ້ຳປະກັນທີ່ດີໃຫ້ແກ່ປະຊາຊົນລາວ. ເອີ້ນວ່າ ເຖິງວ່າເຮົາຊິເຮັດບໍ່ໄດ້ 100% ມັນກະເປັນຂັ້ນພື້ນຖານທີ່ດີແລ້ວ, ເຮົາມີການລິເລີ່ມທີ່ດີແລ້ວເນາະ. ຄືເຮົາກໍເຫັນຫຼາຍໆອັນທີ່ພວກເຮົາພ້ອມກັນປະເຊີນຢູ່ດຽວນີ້, ຍົກຕົວຢ່າງກົດໝາຍປະກັນສຸຂະພາບ, ເຮົາກໍພະຍາຍາມເຮັດດີໆ, ພະຍາຍາມຄຸ້ມຄອງກວ້າງຂວາງ, ແຕ່ສຸດທ້າຍກໍມີບັນຫາ. ແຕ່ປະກັນສຸຂະພາບນີ້ ເຮົາເວົ້າແຈ້ງເລື່ອງການສົມທົບຂອງພາກລັດໂດຍກົງ ແລ້ວຈະເຮັດໃຫ້ແຮ່ງມີບັນຫາ. ແລະ ໂຕນີ້ເຮົາບໍ່ເວົ້າແຈ້ງ, ໂຕນີ້ເຮົາເວົ້າລວມໆແບບນີ້ ໝາຍຄວາມວ່າເຮົາມີເທົ່າໃດເຮົາໃຫ້ເທົ່ານັ້ນ ກໍຊິແລ້ວໄປເນາະ, ກໍຊິບໍ່ຫຍຸ້ງປານໃດເນາະ. ແຕ່ທັງນີ້ທັງນັ້ນກໍໄດ້ ຂ້າພະເຈົ້າຢາກມີອັນເພີ່ມເຕີມ ມີອັນເອີ້ນວ່າເພີ່ມເຕີມຕໍ່ການມີຄຳເຫັນນີ້. ອັນທີໜຶ່ງເປັນມາດຕາທີ 2 ນີ້ນະ, ມາດຕາທີ 2 ນີ້ເວົ້າເຖິງອັນເອີ້ນວ່າ ຊິວ່າລະດັບກໍບໍ່ແມ່ນ ລະດັບການໃຫ້ການຊ່ວຍເຫຼືອນີ້ ໝາຍຄວາມວ່າມັນເປັນລະດັບເອີ້ນວ່າ ເປັນການດຳລົງຊີວິດຂັ້ນພື້ນຖານ ແລະ ມີຊີວິດການເປັນຢູ່ທີ່ເໝາະສົມ. ໂອ້ ໂຕນີ້ນີ້ ຄັນບໍ່ເອົາແທ້ໆນີ້ຍາກ ຄຳນີ້ນະ ຍາກເດ້ເນາະ. ຈັ່ງຊັ້ນຂ້າພະເຈົ້າວ່າຕ້ອງໄດ້ຮີບຮ້ອນເຮັດນິຕິກຳແຫຼະ, ອັນໃດທີ່ວ່າແມ່ນເປັນຂັ້ນພື້ນຖານໃຫ້ສ່ຳໃດ, ພື້ນຖານໃນລະບົບປະກັນສັງຄົມຕ່າງຫາກ, ພື້ນຖານໃນລະບົບສັງຄົມສົງເຄາະຕ່າງຫາກ. ນີ້ ມັນບໍ່ແມ່ນວ່າພື້ນຖານທີ່ຊິເອົາສ່ຳກັນເດ້ ຫັ້ນນະ. ອັນທີໜຶ່ງນີ້ ຂ້າພະເຈົ້າຄິດວ່າມັນບໍ່ເຫັນວ່າຈະຕ້ອງໄດ້ຂະຫຍາຍຄວາມຢ່າງລະອຽດເນາະ ອັນໂຕນີ້ນີ້ນະ. ອັນໂຕທີສອງນີ້ ເປົ້າໝາຍຄືກັນ. ຄັນເປົ້າໝາຍສົງເຄາະນີ້ ເຮົາກໍຂຽນເປົ້າໝາຍລົງໄປ, ຍົກຕົວຢ່າງວ່າເດັກປົກປ້ອງພິເສດ ໂອ້ ບັກຫຼາຍໆເປົ້າໝາຍ, ແລ້ວເຮົາໄປໃສ່ໄວ້ເປັນຜູ້ທີ່ຈະໄດ້ຮັບໝົດ, ມັນແມ່ນບໍ່? ຜູ້ຈະໄດ້ຮັບໝົດ. ບາງຄົນນີ້ມັນກໍມີພໍ່ມີແມ່ ມີພີ່ມີນ້ອງນີ້. ຈັ່ງຊັ້ນແລ້ວ ຂ້າພະເຈົ້າຄິດວ່າບັນດາເປົ້າໝາຍທີ່ຂຽນຢູ່ນີ້ຫັ້ນ ກໍຕ້ອງໄດ້ເວົ້າເງື່ອນໄຂລະອຽດເນາະ. ແຕ່ວ່າຢູ່ກົດໝາຍເຮົານີ້ ຊິໄປເຮັດແນວນັ້ນ ມັນຄືຊິບໍ່ທັນແຫຼະ. ຂ້າພະເຈົ້າຄິດວ່າຈຳເປັນຕ້ອງໄດ້ມີບົດແນະນຳ. ມີຫຼາຍໆອັນທີ່ເຮົາກຳນົດຢູ່ໃນເປົ້າໝາຍນີ້ ມັນບໍ່ຈະບໍ່ແຈ້ງ, ຄືຜູ້ແທນຫຼາຍທ່ານກໍໄດ້ມີຄຳເຫັນໄປແລ້ວ ວ່າມັນມີຫຼາຍອັນທີ່ຍັງສ່ອງແສງໃຫ້ເຫັນວ່າຍັງມີຄວາມຫຍຸ້ງຍາກແທ້ໆໃນການຈັດຕັ້ງປະຕິບັດ. ແລະ ອັນຕໍ່ມານີ້ ຂ້າພະເຈົ້າຍັງມີຄວາມເຫັນລະແມ່ນ ອັນນ່າ ໝວດທີ 2 ນີ້ນະ ມັນເວົ້າເລື່ອງການຄຸ້ມຄອງເນາະ. ຂ້າພະເຈົ້າກໍໄປສັບໄປສັບມາ ເພາະວ່າຂ້າພະເຈົ້າເວົ້າເປັນແບບອັນລວມໆເດ້. ໝວດທີ 2 ນີ້ ອັນນ່າ ທຳມະດາມັນນີ້ ໝວດທີ 2 ນີ້ເວົ້າເລື່ອງການຄຸ້ມຄອງນີ້ ເຮົາກໍຢາກເວົ້າເລື່ອງກອງທຶນມັນຢູ່ໃສ? ມີບໍ່ກອງທຶນ? ມັນມີກອງທຶນໃດ໋. ບໍ່ມີກອງທຶນຊິເອົາເງິນໃສໄປຈ່າຍ? ແລ້ວເງິນມັນຢູ່ໃສ? ໃຜປະກອບສ່ວນເງິນອັນນີ້ນະ? ແລ້ວຄຸ້ມຄອງກັນແນວໃດ? ມີກົນໄກຄືແນວໃດ? ອັນນີ້ກໍບໍ່ແຈ້ງເນາະ. ໂຕນີ້ນີ້ເຫັນວ່າມີຄວາມຈຳເປັນ, ແຕ່ວ່າຜ່ານມາພວກເຮົາກໍມີໄດ້ອັນດຳລັດວ່າດ້ວຍອັນກອງທຶນສັງຄົມສົງເຄາະນີ້ນະ, ແຕ່ວ່າເປັນຫຍັງບໍ່ມາປະກອບເຂົ້າໃນເລັກໆນ້ອຍໆ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດຫັ້ນນະ? ຂ້າພະເຈົ້າຄິດວ່າອັນກອງທຶນນີ້ກໍແຫຼ່ງການຊ່ວຍເຫຼືອຄືກັນ. ຜ່ານມານີ້ເຮົາອາໄສແຫຼ່ງຊ່ວຍເຫຼືອສ່ວນຫຼາຍເປັນວັດຖຸນີ້ ມັນມາຈາກຕ່າງປະເທດ. ຈັ່ງຊັ້ນລະແມ່ນລະບໍ່ ໄລຍະທີ່ວ່າເຮົາຈະຕ້ອງໃຫ້ສັງຄົມມີສ່ວນຮ່ວມ? ເພາະວ່າອັນນີ້ດຳລັດສັງຄົມສົງເຄາະຊື່ມັນເນາະ, ແຕ່ວ່າເຮົາບໍ່ໄດ້ເວົ້າຈັກໜ້ອຍວ່າສັງຄົມຈະມີສ່ວນຮ່ວມຊ່ວຍຄືແນວໃດ. ອາໄສແຕ່ພັກແຕ່ລັດເອົາເງິນໃຫ້ງົບປະມານແຕ່ລະປີເທົ່າໃດນີ້ມາຈ່າຍນີ້ ມັນບໍ່ພໍ ບໍ່ພໍເທົ່າໃດຫັ້ນນະ. ຂ້າພະເຈົ້າວ່າມັນຕ້ອງວາດພາບໃຫ້ເຫັນໂຄງມັນຄົບຊຸດ ຄົບລະບົບຄືແນວນັ້ນເນາະ. ສັງຄົມໜຶ່ງຄົນຂຽນໃສ່ແນວໜຶ່ງວ່າແນວໃດ ແລ້ວເຮົາຈະຂະຫຍາຍຄວາມເອົາແຕ່ລະອັນນ່າ ກໍລະນີຂອງເປົ້າໝາຍຫັ້ນ. ແລະ ສຳລັບອັນວິຊາສະເພາະບາງອັນນີ້ເນາະ ຂ້າພະເຈົ້າກໍຢາກລົງເລິກບາງອັນຄືແນວນີ້. ອັນທີໜຶ່ງແມ່ນອັນ ເຮົາໄປໃສ່ວ່າອາຊີບເນາະ ປະເພດ ປະເພດສົງເຄາະນີ້ ມັນມີເອີ້ນວ່າມີປະເພດສົງເຄາະທີ່ເປັນອາຊີບ ເປັນເຄິ່ງອາຊີບ, ແຕ່ມາອ່ານເບິ່ງແລ້ວ ລະແມ່ນ ມັນແມ່ນວຸດທິການສຶກສາຊື່ໆ. ຄວາມຈິງນີ້ ຄົນບໍ່ໄດ້ຮັບການສຶກສາດ້ານນີ້ນະ ເຮັດວຽກອັນນີ້ນະ ມັນກໍເປັນອາຊີບ. ຍົກຕົວຢ່າງເນາະ ເຮົາເວົ້າວ່າ ຜູ້ທີ່ເຮັດວຽກກຳມະບານອາຊີບແມ່ນໃຜ? ຜູ້ທີ່ອົງການຈັດຕັ້ງກຳມະບານເປັນວຽກອາຊີບ. ແລະ ຜູ້ທີ່ບໍ່ເປັນອາຊີບແມ່ນໃຜ? ຜູ້ທີ່ຢູ່ບ່ອນອື່ນທີ່ປະກອບເຂົ້າໃນວຽກງານກຳມະບານຫັ້ນ ເອີ້ນວ່າເຄິ່ງອາຊີບ. ເຮົາເຂົ້າໃຈກັນງ່າຍໆແນວນັ້ນນີ້. ອັນນີ້ອາຊີບ ອາຊີບເຮົານີ້ຊື່ວ່າແນວໃດ? ອາຊີບສົງເຄາະເຮົານີ້ ເຮົາຊິເອົາບ່ອນໃດເປັນພື້ນຖານ ເອີ້ນວ່າອາຊີບ ແລະ ຊິເອົາວຸດທິການສຶກສາມານີ້ເປັນບ່ອນອີງບໍ່ ຫຼືບໍ່ນະ? ຂ້າພະເຈົ້າຄິດວ່າຄວນໄດ້ເບິ່ງຕື່ມໂຕນີ້ເນາະ. ແລະ ບັດນີ້ຍົກຕົວຢ່າງການກຳນົດທີ່ມັນບໍ່ລະອຽດຢູ່ນີ້, ຍົກຕົວຢ່າງວ່າ ການໃຫ້ການຊ່ວຍເຫຼືອ ເບິ່ງແຍງດູແລເນາະ, ເບິ່ງແຍງດູແລ ເຮົາຈະໃຫ້ຫຍັງ? ໃຫ້ເປັນວັດຖຸບໍ່? ໃຫ້ເປັນເງິນບໍ່? ໃຫ້ເປັນເທົ່າໃດ? ຫຍັງຕ່າງໆຫັ້ນນະ, ອັນນີ້ກໍບໍ່ໄດ້ເວົ້າ ໃຫ້ໄລຍະດົນປານໃດເນາະ. ແລ້ວກໍສົມມຸດວ່າເຮົາເວົ້າວ່າ ອົງການໃດທີ່ມັນເປົ້າໝາຍໃດທີ່ວ່າປະກັນສັງຄົມຮັບຜິດຊອບແລ້ວ ຫຼືປະກັນໄພຮັບຜິດຊອບແລ້ວ ແລ້ວເປົ້າໝາຍນີ້ຈະບໍ່ໃຫ້, ມັນບໍ່ແມ່ນໃດ. ປະກັນສັງຄົມ ປະກັນໄພ ເຂົາຈະໃຫ້ເປັນເງິນເທົ່ານັ້ນໃດ ເວລາເຂົາເສຍຊີວິດໄປ. ແລ້ວເວລາຜູ້ປະຕິບັດທີ່ຈິງແມ່ນໃຜຫັ້ນນະ? ໂຕນີ້ກໍຕ້ອງໄດ້ຄຳນຶງເຖິງເນາະ. ຈັ່ງຊັ້ນແລ້ວ ຂ້າພະເຈົ້າຄິດວ່າກົດໝາຍສະບັບນີ້ນີ້ຈະໄດ້ຮີບຮ້ອນເຮັດບົດແນະນຳ ຫຼືວ່າລະບຽບການຫັ້ນແຫຼະ. ສ່ວນຕົວກໍເຫັນດີສະໜັບສະໜູນຫັ້ນແຫຼະ ເພາະວ່າເປັນກົດໝາຍລິເລີ່ມ ມັນກະມີການລິເລີ່ມ ແລ້ວມັນກໍຈະມີການພັດທະນາໃນຕໍ່ໜ້າເນາະ. ຂອບໃຈຫຼາຍໆ ທ່ານປະທານ. ຂໍຂອບໃຈທ່ານປະເດີມພອນ ສົນທະນີ. ຕໍ່ໄປຂໍເຊີນທ່ານຮອງສາດສະດາຈານປະລິນຍາເອກ ວຽງວິໄລ ທຽນຈັນໄຊ ມີຄຳເຫັນ ແລະ ທ່ານນາງເກສອນ ໄຊຍະວົງ ກະກຽມ. ຂໍເຊີນ. ຂອບໃຈທ່ານປະທານ, ຄະນະປະທານທີ່ນັບຖື, ທ່ານຮອງລັດຖະມົນຕີ ແລະ ຄະນະຮ່າງກົດໝາຍທີ່ນັບຖືເປັນຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບທຸກທ່ານ. ຂ້າພະເຈົ້າ ວຽງວິໄລ ທຽງຈັນໄຊ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂໍມີຄຳເຫັນແລກປ່ຽນຕໍ່ກັບຮ່າງກົດໝາຍສະບັບໃໝ່ນີ້. ຂ້າພະເຈົ້າກໍຕ້ອງຂໍສະແດງຄວາມຊົມເຊີຍທາງກະຊວງແຮງງານ ແລະ ສະຫວັດດີການສັງຄົມ ເຊິ່ງວ່າໄດ້ມີຄວາມພະຍາຍາມສູງໃນການຮ່າງກົດໝາຍສະບັບນີ້ຂຶ້ນ. ກໍຖືວ່າໃນຕະຫຼອດໄລຍະ 50 ປີມານີ້ ກໍແມ່ນມີກົດໝາຍສະບັບນີ້ຂຶ້ນມານີ້ ກໍຖືວ່າເປັນອັນດີແລ້ວ ຂ້າພະເຈົ້າຄິດວ່າ ແລະ ກໍເປັນພື້ນຖານໃນການຄ້ຳປະກັນການດຳລົງຊີວິດຂອງຄົນໃນສັງຄົມເຮົານີ້ເພີ່ມອີກເນາະ. ຂ້າພະເຈົ້າກໍຕ້ອງຂໍສະແດງຄວາມເຄົາລົບຕໍ່ຄຳຄິດເຫັນຂອງບັນດາທ່ານເພື່ອນສະມາຊິກສະພາແຫ່ງຊາດ ທີ່ໄດ້ມີຄຳຄິດຄຳເຫັນມາກ່ອນໜ້ານີ້. ແຕ່ວ່າເຖິງຢ່າງໃດກໍຕາມ ຂ້າພະເຈົ້າກໍຂໍມີຄຳເຫັນແລກປ່ຽນບາງປະເດັນຄືແນວນີ້ ແລະ ຂ້າພະເຈົ້າກໍຂໍອັນໜຶ່ງ ແລະ ແມ່ນກະຊິຂໍໄປຕາມລຳດັບເນາະ ຂອງມາດຕາທີ່ໄດ້ຮ່າງຢູ່ໃນກົດໝາຍສະບັບສ້າງໃໝ່ນີ້ ແລະ ກະອາດຈະມີບາງປະເດັນທີ່ຕິດພັນກັບຄຳຖາມຕົວຈິງຂອງທ່ານປະທານນຳແດ່ເນາະ. ສະເພາະຄຳເຫັນຂອງຂ້າພະເຈົ້ານີ້ ຢູ່ມາດຕາທີ 2 ນີ້ ຂ້າພະເຈົ້າຢາກໃຫ້ຄິດເບິ່ງຕື່ມຢູ່ບ່ອນວ່າ ຄຳສັບທີ່ວ່າແມ່ນການສັງຄົມສົງເຄາະ ແມ່ນການໃຫ້ການຊ່ວຍເຫຼືອຫັ້ນ ອັນນີ້ນີ້ ບາງຄວາມຄິດນີ້ ຂ້າພະເຈົ້າຄິດວ່າມັນແມ່ນການຊ່ວຍເຫຼືອໂດຍກົງຫັ້ນໄດ້ບໍ່ເນາະ? ຕໍ່ມາເລີຍ ສັງຄົມສົງເຄາະແມ່ນການຊ່ວຍເຫຼືອ, ການບໍລິການເນາະ ແລະ ອື່ນໆຕໍ່ມານີ້. ແຕ່ວ່າມາຮອດບ່ອນວ່າການພັດທະນາເປົ້າໝາຍສັງຄົມສົງເຄາະ ເປັນຕົ້ນດ້ານ ຈັ່ງຊີ້ ຂ້າພະເຈົ້າຄິດວ່າສະເພາະມາຮອດບ່ອນວ່າຈິດໃຈ ແລະ ການພັດທະນາ ເອົາເປົ້າໝາຍສັງຄົມສົງເຄາະຫັ້ນມາຕື່ມໃສ່ຢູ່ບ່ອນທ້າຍພີ້ ທ່ານປະທານ ບ່ອນວ່າ ສັງຄົມສົງເຄາະແມ່ນການຊ່ວຍເຫຼືອ, ການບໍລິການທາງດ້ານວັດຖຸ, ຈິດໃຈ, ການພັດທະນາ, ການອຸປະໂພກ, ການບໍລິໂພກ, ທີ່ຢູ່ອາໄສ, ການແພດ, ກົດໝາຍ, ການສຶກສາ, ການຝຶກອົບຮົມວິຊາຊີບ ແລະ ການພັດທະນາສີມືແຮງງານ ໃຫ້ເປົ້າໝາຍສັງຄົມສົງເຄາະ ໃຫ້ສາມາດ ຫຼືວ່າສາມາດດຳລົງຊີວິດຂັ້ນພື້ນຖານ ແລະ ມີຊີວິດການເປັນຢູ່ທີ່ເໝາະສົມ. ອັນນີ້ຂ້າພະເຈົ້າຄິດວ່າຢາກໃຫ້ຊັບຊ້ອນ ໃຫ້ມັນມີຄວາມໝາຍ ແລ້ວກະເຂົ້າໃຈງ່າຍຂຶ້ນເນາະ. ອັນນັ້ນເປັນຈຸດທີໜຶ່ງ. ຈຸດທີສອງນີ້ ຂ້າພະເຈົ້າເຫັນວ່າຢູ່ໃນການອະທິບາຍສັບ ທ່ານປະທານ ກະເອກະພາບກັບບັນດາທ່ານຜູ້ແທນທີ່ມີຄຳເຫັນໄປກ່ອນໜ້ານີ້ວ່າຍັງນ້ອຍຢູ່ ຍັງນ້ອຍ ເພາະຍັງເຫັນວ່າຢູ່ໃນບາງບັນຫາທີ່ຕິດພັນກັບຮ່າງກົດໝາຍສະບັບນີ້ຍັງບໍ່ທັນຊັດເຈນເນາະ. ຕົວຢ່າງວ່າຊຸມຊົນຢູ່ມາດຕາ 40 ອັນນີ້ຂ້າພະເຈົ້າຄິດວ່າຄວນຈະມາຕື່ມໃສ່ເປັນຄຳອະທິບາຍສັບບໍ່ ຫຼືວ່າວິຊາຊີບສັງຄົມສົງເຄາະ ມັນແມ່ນອັນໃດແທ້ວິຊາຊີບສັງຄົມສົງເຄາະ ຕາມທີ່ຂຽນໄວ້ໃນມາດຕາ 2 ເນາະ. ອັນນີ້ອາດຈະມາຂຽນໃສ່ຢູ່ນີ້ ຫຼືວ່າມາດຕາ 30 ເນາະ ທີ່ກໍໄດ້ຂຽນໄວ້ຢູ່ ຫຼືວ່າການຝຶກອົບຮົມວິຊາຊີບ ອັນນີ້ວິຊາຊີບອັນໃດ? ອັນນີ້ນີ້ກໍອາດຈະຄຳອະທິບາຍໃນສັບນີ້ເນາະ. ສ່ວນມາດຕາ 9 ນີ້ ຂ້າພະເຈົ້າເຫັນດີໂດຍພື້ນຖານແຫຼະເນາະ ແຕ່ວ່າຄຳສັບຊື່ໆ ທ່ານປະທານ ອັນນ່າ ບ່ອນວ່າການເຊື່ອມປະໂຫຍກມັນຢູ່ບ່ອນແຖວສຸດທ້າຍ ສຳລັບສັງຄົມສົງເຄາະແກ່ແຕ່ລະເປົ້າໝາຍ ຂ້າພະເຈົ້າຢາກໃຫ້ປ່ຽນບ່ອນວ່າແກ່ຫັ້ນມາເປັນຕໍ່ ຫຼືວ່າສຳລັບກໍໄດ້ເນາະ ອັນນີ້ໃຫ້ມັນເປັນອັນນ່າ ຄວາມໝາຍທີ່ມັນມີຄວາມຊັດເຈນເຂົ້າ. ຢູ່ພາກທີ 3 ທ່ານປະທານ ພາກທີ 3 ຂ້າພະເຈົ້າໄປເຫັນຢູ່ມາດຕາ 22 23 24 ອັນນີ້ນີ້ຢູ່ຕອນທ້າຍແລ້ວມັນຂຽນໄວ້ເນາະ ຂຽນວ່າ ເປົ້າໝາຍອື່ນທີ່ຈຳເປັນ ນຳໃຊ້ສິດອື່ນທີ່ຈຳເປັນ ມີພັນທະອື່ນທີ່ຈຳເປັນ. ອັນນີ້ຂໍໃຫ້ຄະນະຮັບຜິດຊອບການປັບປຸງເນື້ອໃນນີ້ທົບທວນເບິ່ງຄືນຕື່ມ ເພາະວ່າການຂຽນແນວນີ້ນີ້ມັນອາດຈະເປັນຊ່ອງວ່າງເນາະ ອັນໃດກໍຈຳເປັນຊີ້ນະ ອັນນີ້ກໍບໍ່ຢາກໃຫ້ມັນ ໃນການປະຕິບັດຕົວຈິງມັນມັກມີເນາະ. ແລ້ວສ່ວນມາດຕາ 22 ນີ້ ຂ້າພະເຈົ້າຍັງໄປເຫັນຢູ່ຈຸດໜຶ່ງຢູ່ບ່ອນວ່າ ຢູ່ຂໍ້ທີ 7 ທ່ານປະທານ ຜູ້ທຸກຍາກຂາດທີ່ຢູ່ອາໄສ ອັນນີ້ຂ້າພະເຈົ້າກໍວາດພາບໄປເຫັນຈຸດໜຶ່ງທີ່ໜ້າຄິດ ຢູ່ບ່ອນວ່າມັນກວມໄປທາງ ອັນ ຂໍອະນຸຍາດນຳທີ່ປະຊຸມ ຢູ່ບ່ອນວ່ານັກໂທດທີ່ພົ້ນໂທດ ຍົກຕົວຢ່າງ ອອກມາແລ້ວລະບໍ່ມີທີ່ຢູ່ອາໄສ ບໍ່ມີຍາດເນາະ ອັນນີ້ມັນຕົກຢູ່ໃນສະພາບຜູ້ທຸກຍາກຂາດທີ່ຢູ່ອາໄສນີ້ບໍ່? ຖ້າວ່າມັນຖືກ ອັນນີ້ກໍເຫັນດີແບບນັ້ນເນາະ ຖ້າວ່າຍັງພໍມີຕື່ມກໍຈະຂໍໃຫ້ຕື່ມໃສ່ເນາະ. ແລະ ຢູ່ໃນພາກທີ 6 ທ່ານປະທານ ບ່ອນວ່າຊື່ຫົວຂໍ້ ອັນນີ້ຂ້າພະເຈົ້າໄປເຫັນຢູ່ໃນນີ້ ຂໍໂທດ ຄືຊິແມ່ນພາກທີ 4 ຫຼາຍກວ່າແມ່ນພາກທີ 6 ພາກທີ 4 ຊື່ຫົວຂໍ້ ວິຊາຊີບ ແລະ ນັກສັງຄົມສົງເຄາະ. ຂ້າພະເຈົ້າໄປເຫັນຢູ່ໃນນີ້ ຢູ່ບ່ອນວ່າ ບາງເທື່ອວ່າມາດຕາ 30 ອັນນີ້ນີ້ອາດຈະບໍ່ຄວນຂຽນຊະນີ້ກໍໄດ້ ບາງເທື່ອເອົາໄປເປັນສັບອະທິບາຍ ຫຼືວ່າຄຳອະທິບາຍສັບເນາະ ແລະ ຢາກໃຫ້ໃສ່ຊື່ຫົວຂໍ້ວ່ານັກສັງຄົມສົງເຄາະເລີຍໄດ້ບໍ່ເນາະ. ລະສ່ວນມາດຕາປະເພດນັກສັງຄົມສົງເຄາະຢູ່ໃນນີ້ກໍໄດ້ກຳນົດສອງປະເພດເນາະ. ນອກຈາກສອງປະເພດແລ້ວນີ້ ຂ້າພະເຈົ້າກໍຍັງຢາກໃຫ້ຕື່ມໃສ່ອີກປະເພດໜຶ່ງໄດ້ບໍ່? ແລ້ວກໍຂໍໃຫ້ທົບທວນຄືນເບິ່ງຕື່ມ ມັນວ່ານັກສັງຄົມສົງເຄາະອາສາສະໝັກ ຈັ່ງຊີ້ເດ້ ມັນຊິເປັນໄປໄດ້ບໍ່ເນາະ? ເພາະວ່າອາຊີບ ເຄິ່ງອາຊີບ ແລ້ວກໍຜູ້ທີ່ອາສາສະໝັກ ກໍຢາກໃຫ້ມີກົດໝາຍທີ່ຄຸ້ມຄອງເຂົາເຈົ້າຄືກັນ. ລະສ່ວນພາກທີ 6 ບ່ອນວ່າ ເຈົ້າ ຂໍອະນຸຍາດ ຢູ່ມາດຕາ 33 ຕື່ມອີກ ທ່ານປະທານ. ມາດຕາ 33 ນີ້ ມາດຕະຖານ ແລະ ເງື່ອນໄຂຂອງນັກສັງຄົມສົງເຄາະເນາະ. ຂ້າພະເຈົ້າມາເຫັນຢູ່ນີ້ ບ່ອນວ່າສຸຂະພາບ ກໍຄືເຄີຍໄດ້ຍິນຜ່ານມານີ້ ບ່ອນວ່າເລື່ອງສຸຂະພາບນີ້ກໍສຳຄັນຫຼາຍ ແຕ່ຄັນຂຽນໃສ່ນີ້ວ່າສຸຂະພາບດີນີ້ ຫຼາຍຄົນກໍວ່າ ມີຄຳເຫັນ ເມື່ອວານນີ້ຂ້າພະເຈົ້າກໍໄດ້ຍິນວ່າສຸຂະພາບດີນີ້ກໍມັນໝາຍຄວາມວ່າແນວໃດ? ຂ້າພະເຈົ້າໄປອ່ານເຫັນຢູ່ດຳລັດ ທ່ານປະທານ ດຳລັດວ່າດ້ວຍມາດຕະຖານຕຳແໜ່ງບໍລິຫານຂອງລັດຖະກອນ ຕັ້ງແຕ່ປີ 2012 ອັນນີ້ຂຽນໄວ້ເລີຍ ສຸຂະພາບນີ້ໝາຍເຖິງສຸຂະພາບແຂງແຮງດີ. ກະຊັ້ນກໍຢາກຂໍແນະນຳວ່າກົດໝາຍສະບັບໃໝ່ນີ້ກໍອາດຈະຄວນຈະໃສ່ແບບນີ້ ມັນຈັ່ງຊິເໝາະສົມເນາະ. ສ່ວນມາດຕາ 30 ຂໍໂທດ ຢູ່ໃນມາດຕາ 33 ນີ້ກໍເຊັ່ນດຽວກັນ ທ່ານປະທານ ຢູ່ບ່ອນວ່າຂໍ້ 1 ກັບຂໍ້ 2 ຫັ້ນ ຂ້າພະເຈົ້າຄິດວ່າໂຮມກັນກໍອາດຈະພໍໄດ້ຢູ່ເນາະ ແຕ່ວ່າກໍຄວນສະຫຼຸບວ່າບໍ່ແມ່ນຄົນສັນຊາດລາວ ມັນສັນຊາດລາວເນາະ ມີອາຍຸແຕ່ຈັກປີຂຶ້ນໄປເລີຍ ອັນນີ້ນີ້ກໍຄິດວ່າມັນໂຮມກັນໄດ້. ລະສ່ວນມາດຕາ 37 ຈັນຍາບັນຂອງນັກສັງຄົມສົງເຄາະ ອັນນີ້ນີ້ ຂ້າພະເຈົ້າມີຄຳເຫັນຢາກໃຫ້ຕັດໃສ່ອັນດຽວ ບ່ອນວ່າແມ່ນກົດການປະພຶດທີ່ດີຫັ້ນນະ ຢາກໃຫ້ໃສ່ວ່າການປະພຶດທີ່ດີເລີຍເນາະ. ເພາະຕົວຈິງຈັນຍາບັນນີ້ມັນແມ່ນກົດການປະພຶດຢູ່ແລ້ວ ຄັນແມ່ນຕີຄວາມໝາຍຂອງມັນ ແຕ່ວ່າການຈັນຍາບັນຂອງນັກສັງຄົມສົງເຄາະນີ້ກໍແມ່ນການປະພຶດທີ່ດີຂອງນັກສັງຄົມສົງເຄາະຫັ້ນແຫຼະ ຂ້າພະເຈົ້າຈະຄິດວ່າແມ່ນ ຢາກໃຫ້ວ່າແບບນັ້ນເນາະ. ສ່ວນມາດຕາ 45 46 47 ທ່ານປະທານ ອັນນີ້ກໍຢາກມີຄຳເຫັນແລກປ່ຽນຢູ່ບ່ອນວ່າ ມີພຶດຕິກຳອື່ນທີ່ເປັນການລະເມີດກົດໝາຍຫັ້ນ ຂ້າພະເຈົ້າກໍຄິດວ່າກໍເປັນຊ່ອງວ່າງອັນໜຶ່ງ ກໍຢາກໃຫ້ທົບທວນຄືນວ່າ ຖ້າພໍເອົາອອກໄດ້ກໍຄວນເອົາອອກ. ຂໍຂອບໃຈທ່ານປະທານ. ຂອບໃຈທ່ານຮອງສາດສະດາຈານປະລິນຍາເອກ ວຽງວິໄລ ທຽນຈັນໄຊ. ມີແຕ່ບ່ອນແຂງແຮງດີຫັ້ນນະ ມາດຕະຖານນັ້ນ ຄັນແຂງແຮງໜ້ອຍກໍຍັງດີບໍ່ ມັນແຂງແຮງບໍ່ດີມີບໍ່? ເຂົາເຈົ້າຄືວ່າແຂງແຮງນະພໍແລ້ວ ຄັນວ່າດີນີ້ຢາກໝາຍເຖິງແຂງແຮງຫັ້ນແຫຼະ ດີ ບໍ່ດີ ບໍ່ດີກໍໝາຍວ່າອ່ອນເພຍຫັ້ນແຫຼະ. ຄິດວ່າ ຕໍ່ໄປຂໍເຊີນທ່ານນາງເກສອນ ໄຊຍະວົງ ມີຄວາມເຫັນ ແລະ ທ່ານ ຄຳປະເສີດ ເທບວົງສາ ກາກຽມ. ຂໍເຊີນ. ຂອບໃຈທ່ານປະທານ, ຮຽນທ່ານປະທານ, ຄະນະປະທານທີ່ເຄົາລົບ, ຮຽນບັນດາທ່ານຄະນະກະກຽມຮ່າງກົດໝາຍ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທ່ານຍິງທ່ານຊາຍ. ຂ້າພະເຈົ້າ ເກສອນ ແສງຍະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ຂໍອະນຸຍາດມີຄຳເຫັນຕໍ່ຮ່າງກົດໝາຍວ່າດ້ວຍສັງຄົມສົງເຄາະ. ບົນພື້ນຖານ ຂ້າພະເຈົ້າກໍເຫັນດີຕາມຮ່າງເນື້ອໃນຂອງກົດໝາຍ ແລ້ວກໍເຫັນດີຕາມການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ປະກອບໄປເນາະ. ແຕ່ຂ້າພະເຈົ້າຂໍລົງເລິກບາງຈຸດຈັ່ງຊີ້. ຈຸດທີ 1 ນີ້ ລະມາດຕາ 2 ນີ້ ຫຼາຍທ່ານກໍໄດ້ເວົ້າຮອດແລ້ວເນາະ. ຂ້າພະເຈົ້າກໍຢາກໃຫ້ສະເໜີໃຫ້ຄະນະຮັບຜິດຊອບຫັ້ນເບິ່ງ ແລະ ປັບປຸງຄືນ ວ່າການສັງຄົມສົງເຄາະແມ່ນການຊ່ວຍເຫຼືອນີ້ນະ ກໍອັນເນື້ອໃນເພິ່ນຂຽນໃສ່ ເມື່ອກີ້ທ່ານທາງນະຄອນຫຼວງວຽງຈັນກໍໄດ້ຍົກເນາະ ເປັນຕົ້ນ ອັນຂຽນໄປແຕ່ລະດ້ານ. ອັນນີ້ມັນເປັນລັກສະນະການອະທິບາຍເນາະ. ຂ້າພະເຈົ້າຄິດວ່າແມ່ນນິຍາມໂຕນີ້ແມ່ນການສົງເຄາະ ຫຼືວ່າການຊ່ວຍເຫຼືອໂຕນີ້ຫັ້ນ ໝາຍວ່າເພື່ອບໍ່ຫວັງຜົນປະໂຫຍດ, ບໍ່ຫວັງຜົນກຳໄລ ເພື່ອກຸ່ມເປົ້າໝາຍທີ່ເຮົາໄດ້ກຳນົດໄວ້ ບໍ່ວ່າຈະຢູ່ໃນມາດຕາ 9 ຫຼືວ່າມາດຕາ 22 ແລ້ວກໍເຮົາກໍຂຽນໃສ່ເນາະ ຕ່າງໆຫັ້ນ. ອັນນັ້ນຈຸດໜຶ່ງ ຂ້າພະເຈົ້າຢາກແລກປ່ຽນ. ຈຸດສອງນີ້ແມ່ນຢູ່ມາດຕາ 6 ພັນທະຂອງພົນລະເມືອງຕໍ່ວຽກສັງຄົມສົງເຄາະນີ້. ໂຕນີ້ຫັ້ນນະ ຂ້າພະເຈົ້າສະເໜີຢາກໃຫ້ຄະນະຮັບຜິດຊອບຫັ້ນເບິ່ງຄືນຕື່ມ. ເພາະວ່າເປັນຫຍັງຈຶ່ງຢາກໃຫ້ເບິ່ງຄືນ ເບິ່ງເປົ້າໝາຍເຮົາເຮັດແນວໃດໃຫ້ ບໍ່ວ່າຈະແມ່ນພົນລະເມືອງລາວ ຫຼືວ່າຄົນຕ່າງປະເທດມາອ່ານມາດຕານີ້ ແລ້ວກໍຢາກມີຈິດໃຈ ຢາກ ເອີ້ນວ່າຢາກບໍລິຈາກ ຢາກໃຫ້ການຊ່ວຍເຫຼືອເນາະ. ຖ້າເຮົາຂຽນຈັ່ງຊີ້ນີ້ ຈະບໍ່ເປັນສິ່ງຈູງໃຈ ຫຼືວ່າປູກຈິດສຳນຶກໃຫ້ບຸກຄົນຢາກຊ່ວຍເຫຼືອສັງຄົມ. ເຮົາຂຽນວ່າແມ່ນເປັນພັນທະ ແລ້ວກໍເປັນການສ້າງບຸນສ້າງກຸສົນບໍເນາະ ການໃຫ້ການຊ່ວຍເຫຼືອ ໄດ້ເຮັດແນວໃດເພື່ອວ່າຜູ້ອ່ານແລ້ວ ອ່ານແລ້ວຢາກເອົາເງິນຫັ້ນມາຊ່ວຍອັນສົງເຄາະຫັ້ນນະ. ໂຕນີ້ຢາກສະເໜີໃຫ້ຄະນະຈັດຮັບຜິດຊອບຫັ້ນປັບປຸງຕື່ມເນາະ ວ່າສ່ວນວ່າຈະຂຽນຄືແນວໃດ ອັນນັ້ນກໍຢາກໃຫ້ເບິ່ງລາຍລະອຽດ. ແລ້ວຕື່ມຈຸດໜຶ່ງຫັ້ນ ສຳລັບມາດຕາທີ 9 ມາດຕາທີ 9 ກັບມາດຕາທີ 22 ຫັ້ນ ຂ້າພະເຈົ້າມາອ່ານເບິ່ງແລ້ວ ກົດໝາຍໂຕນີ້ມັນຕິດພັນກັບຫຼາຍກົດໝາຍເນາະ ເປັນຕົ້ນແມ່ນກົດໝາຍວ່າດ້ວຍການແກ້ໄຂໄພພິບັດ, ກົດໝາຍວ່າດ້ວຍການຄ້າມະນຸດ, ກົດໝາຍວ່າດ້ວຍການປົກປ້ອງເດັກ, ກົດໝາຍວ່າດ້ວຍການຝຶກສີມືແຮງງານ, ກົດໝາຍວ່າດ້ວຍການສຶກສາ ຫຼືວ່າກົດໝາຍວ່າດ້ວຍການປົກປ້ອງ ແລະ ພັດທະນາແມ່ຍິງອື່ນໆຫັ້ນ ແຕ່ລະກົດໝາຍຫັ້ນລ້ວນແຕ່ໄດ້ກຳນົດວິທີການ ມາດຕະການ ການຈະໃຫ້ການຊ່ວຍເຫຼືອຄືແນວໃດ ນັບທັງກົດໝາຍວ່າດ້ວຍຄົນພິການຫຍັງຕ່າງໆ. ແຕ່ວ່າຖ້າເອົາມາຂຽນໃສ່ນີ້ຫັ້ນນະ ເປັນຕົ້ນຢູ່ໃນມາດຕາ 9 ກັບມາດຕາ 22 ຂ້າພະເຈົ້າຄິດວ່າມັນຈະເປັນການຊ້ຳຊ້ອນ ແລ້ວກໍຈະເຮັດໃຫ້ການຈັດຕັ້ງປະຕິບັດຫັ້ນມີຄວາມສັບສົນ. ສະນັ້ນ ສຳລັບກົດໝາຍສະບັບນີ້ ຂ້າພະເຈົ້າຢາກໃຫ້ລົງເລິກກ່ຽວກັບປະເພດຂອງການຊ່ວຍເຫຼືອຫັ້ນເນາະ ກັບການຄຸ້ມຄອງການຊ່ວຍເຫຼືອ. ສ່ວນວ່າຂັ້ນຕອນການຈະຊ່ວຍເຫຼືອແຕ່ລະເປົ້າໝາຍ ແຕ່ລະກໍລະນີ ແມ່ນເຮົາຈະໄປອີງໃສ່ກົດໝາຍທີ່ວ່າອັນສະເພາະຂອງແຕ່ລະອັນ. ຍົກຕົວຢ່າງ ການແກ້ໄຂໄພພິບັດ ມັນກໍມີຂັ້ນຕອນ ມັນກໍມີເປີເຊັນຂອງຜູ້ເສຍຫາຍຄືແນວໃດ ແລ້ວຄົນອັນດ້ອຍໂອກາດ ຄົນພິການຫຍັງຕ່າງໆ ມັນກໍອີງໃສ່ກົດໝາຍສະເພາະ. ຂ້າພະເຈົ້າຄິດວ່າຈັ່ງຊັ້ນ. ສະນັ້ນ ສິ່ງທີ່ຂ້າພະເຈົ້າຢາກລົງເລິກນີ້ແມ່ນ ຢູ່ໃນມາດຕາທີ 19 ຮູບແບບສັງຄົມສົງເຄາະນີ້ ເພິ່ນກຳນົດມີສອງຮູບແບບ. ຮູບແບບອັນທີໜຶ່ງນີ້ແມ່ນຮູບແບບຮີບດ່ວນ, ຮູບແບບທີສອງແມ່ນຮູບແບບປົກກະຕິ. ເພິ່ນຂຽນໄວ້ນີ້ ຂ້າພະເຈົ້າກໍເຫັນດີເປັນເອກະພາບ, ແຕ່ວ່າຂ້າພະເຈົ້າຢາກໃຫ້ຂະຫຍາຍວ່າຮູບແບບຮີບດ່ວນຫັ້ນນະ ເຮົາຄວນເຮັດຄືແນວໃດ? ເພາະວ່າກໍບໍ່ແມ່ນຊິຊັ້ນເນາະ, ຄືແຂວງຫຼວງນ້ຳທາຂອງພວກຂ້າພະເຈົ້າເຄີຍພົບມາແລ້ວ ເປັນຕົ້ນແມ່ນການເກີດໄພພິບັດ. ເວລາມັນເກີດບັນຫາມາຫັ້ນນະ ບໍ່ແມ່ນເຮົາຈະຕ້ອງໄດ້ດຳເນີນໄປຕາມຂັ້ນຕອນ ຕ້ອງຖ້າການຂໍອະນຸມັດ ມັນບໍ່ແມ່ນໃດ໋. ບັນຫາເກີດປຶບ ມັນນີ້ແມ່ນເຮັດແນວໃດການຊ່ວຍເຫຼືອມັນຈະທັນເວລາ ມັນຈະວ່ອງໄວ ມັນຈະທັນໃຈ. ເພາະວ່າຫາກເກີດກໍລະນີບັນຫາໃດຂຶ້ນໜຶ່ງຂຶ້ນຫັ້ນນະ ບາງເທື່ອລະບົບຄົມມະນາຄົມນີ້ໃຊ້ການບໍ່ໄດ້, ບໍ່ມີໄຟຟ້າ, ບໍ່ມີນ້ຳປະປາ, ເສັ້ນທາງລົດບໍ່ເຂົ້າເຖິງ, ໃຊ້ໄດ້ແຕ່ເຮືອພັດຢູ່ແຂວງຫັ້ນ ເຮືອກໍບໍ່ ອັນເອີ້ນວ່າມີຈຳນວນໜ້ອຍທີ່ສຸດ ສົມມຸດຈັ່ງຊີ້ຫັ້ນນະເນາະ. ອັນນີ້ການຊ່ວຍເຫຼືອຮີບດ່ວນຫັ້ນນະ ຢາກໃຫ້ກຳນົດລະບຸຈະແຈ້ງວ່າເຮົາຈະເຮັດຄືແນວໃດ ເພື່ອໃຫ້ມັນໃຫ້ທັນເວລາ ທັນເຫດການ. ເປັນຕົ້ນແມ່ນການແຕ່ງຕັ້ງຄະນະຮັບຜິດຊອບບໍ, ການກຳນົດຈຸດປະສານງານບໍ, ຫຼືວ່າແມ່ນເອີ້ນວ່າການກຳນົດເບີໂທສຸກເສີນບໍ, ຫຼືວ່າການນັ້ນເປີດບັນຊີທະນາຄານເພື່ອຮັບບໍລິຈາກຫຍັງຕ່າງໆ. ອັນນີ້ຂ້າພະເຈົ້າຄິດວ່າການແກ້ໄຂຮີບດ່ວນ ເຮົາຄວນຂຽນຂັ້ນຕອນໃຫ້ມັນລະອຽດ. ແຕ່ວ່າການແ ແກ້ໄຂປົກກະຕິ ອັນນັ້ນ ອັນເຮົາ ມັນບໍ່ເປັນຮີບດ່ວນ ອັນນັ້ນເຮົາກໍຄ່ອຍວ່າຕາມຫຼັງ, ແຕ່ບັນຫາຮີບດ່ວນນີ້ຢາກໃຫ້ເອົາໃຈໃສ່ ແລ້ວຢາກໃຫ້ມີຂັ້ນຕອນ ມີຫຍັງຄັກແນ່ ເພາະວ່າບັນຫາເກີດຂຶ້ນນີ້ ເຮົາຕ້ອງສາມາດແກ້ໄຂໄດ້ 24 ຊົ່ວໂມງ ບໍ່ວ່າຈະແມ່ນໂມງການ ຫຼືວ່ານອກໂມງການ ວັນເສົາວັນທິດໃດ ພະນັກງານແມ່ນຫຍັງຕ່າງໆ ຕ້ອງໄດ້ເຮັດເອກະສານ ຕ້ອງໄດ້ເຮັດແນວໃດ ໄວທີ່ສຸດ ອັນໄວທີ່ສຸດຫັ້ນແມ່ນຕ້ອງແຕ່ງຕັ້ງຄະນະກຳມະການຮັບຜິດຊອບຫັ້ນ ຂັ້ນແຂວງຂັ້ນເມືອງຄືແນວໃດ ເພື່ອເຮັດແນວໃດຈະໄປຊ່ວຍເຫຼືອປະຊາຊົນ ຄືຂ້າພະເຈົ້າເວົ້າມື້ກີ້ຫັ້ນ ກໍລະນີບັນຫາມັນເກີດຂຶ້ນແລ້ວ ບໍ່ແມ່ນວ່າເຮົາຊິຄ່ອຍເຮັດຄ່ອຍໄປເນາະ ເພາະວ່າມັນເປັນ ເຮົາຕ້ອງເລັ່ງນຳເວລາເດ້ເນາະ ໂຕນີ້ຫັ້ນນະ ຈຸດນີ້ຈຸດໜຶ່ງ. ແລ້ວຈຸດທີສອງນີ້ ຂ້າພະເຈົ້າຢາກລົງເລິກກ່ຽວກັບການຄຸ້ມຄອງການຊ່ວຍເຫຼືອ. ມື້ກີ້ ສສ ທ່ານໜຶ່ງກໍເວົ້າແລ້ວເນາະ ບັນຫາຫຼັກໆ ຢາກໃຫ້ເວົ້າເລື່ອງການຄຸ້ມຄອງການຊ່ວຍເຫຼືອ ແລະ ການໃຫ້ການຊ່ວຍເຫຼືອ. ເພິ່ນຂຽນຢູ່ນີ້ກໍມີ ເລີ່ມແຕ່ມາດຕາທີ 25 ກັບ 29 ນີ້ ຂ້າພະເຈົ້າກໍເຫັນດີເປັນເອກະພາບ ແຕ່ວ່າຂ້າພະເຈົ້າຍັງບໍ່ເຫັນຫຼາຍບັນຫາ ແຕ່ວ່າບັນຫາ ບາງບັນຫາເພິ່ນກໍຂຽນ ແຕ່ກໍຍັງບໍ່ທັນຄົບ ບໍ່ທັນລະອຽດເນາະ ເປັນຕົ້ນແມ່ນການຄຸ້ມຄອງການຊ່ວຍເຫຼືອ, ການຮັບການຊ່ວຍເຫຼືອ ຫຼືວ່າການເກັບຮັກສາການຊ່ວຍເຫຼືອ. ການເກັບຮັກສາການຊ່ວຍເຫຼືອນີ້ກໍເປັນບັນຫາທີ່ສຳຄັນ ເພາະວ່າເວລາມີບັນຫາແລ້ວນະ ການຊ່ວຍເຫຼືອນີ້ມັນມາຈາກທຸກຫົນທຸກແຫ່ງ ແລ້ວເຮົາຈະໄປເກັບຄືແນວໃດ? ເກັບໄວ້ຢູ່ໃສ? ມີຊ່າງບໍ່? ບໍ່ມີຊ່າງບໍ່? ບາງເທື່ອມີຊ່າງມັນກໍບໍ່ສາມາດຮັບປະກັນເນາະ ບັນຫານີ້. ແລ້ວເວລາຮັບແລ້ວເຮົາຈະໄປແຈກຢາຍຄືແນວໃດ? ແຈກຢາຍໃຫ້ມັນເຖິງກຸ່ມເປົ້າໝາຍ ເພາະວ່າບາງກຸ່ມເປົ້າໝາຍທີ່ເຮົາຈະໄປຊ່ວຍເຫຼືອຫັ້ນ ບາງເທື່ອເຮົາບໍ່ສາມາດເຂົ້າເຖິງເຂົາໄດ້ເດ້ ເຮົາຈະເຮັດຄືແນວໃດເນາະ? ແລ້ວອີກຈຸດໜຶ່ງຕື່ມ ບໍ່ເຫັນບັນຫາທີ່ສຳຄັນຫັ້ນ ການເອີ້ນວ່າຈັດສະຖານທີ່ ຫຼືວ່າແມ່ນການຍົກຍ້າຍພົນລະເມືອງເນາະ ອອກໄປໄວ້ບ່ອນທີ່ປອດໄພ. ການຄຸ້ມຄອງການຊ່ວຍເຫຼືອມັນກໍຕ້ອງແນວນັ້ນເດ້. ຫາກເກີດກໍລະນີ ສົມມຸດວ່າຈຸດນັ້ນມັນຈະມີບັນຫາ ເຮົາຮູ້ກ່ອນ ຫຼືວ່າເຮົາຮູ້ນຳຫຼັງກໍຢ່າ ເຮົາຕ້ອງຂົນຍ້າຍປະຊາຊົນອອກຈາກພື້ນທີ່ ແລ້ວເຮົາຈະເອົາປະຊາຊົນໄປໄວ້ຢູ່ໃສ? ກຳນົດຈັກຈຸດ ກຳນົດຈັກເປົ້າໝາຍ ອັນນີ້ມັນຕ້ອງເອີ້ນວ່າຢາກໃຫ້ຂຽນຢູ່ໃນການຄຸ້ມຄອງການຊ່ວຍເຫຼືອນີ້ໃຫ້ມັນລະອຽດ ເພາະວ່າຖ້າເຮົາຂຽນບໍ່ລະອຽດຫັ້ນນະ ຜູ້ທີ່ໄດ້ຮັບຜົນກະທົບຫັ້ນຈະບໍ່ໄດ້ຮັບການຊ່ວຍເຫຼືອ ສ່ວນຜູ້ທີ່ບໍ່ໄດ້ຮັບຜົນກະທົບຈະໄດ້ຮັບການຊ່ວຍເຫຼືອ ຄືຂ້າພະເຈົ້າເວົ້າມື້ກີ້ເນາະ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າຜູ້ທີ່ໄດ້ຮັບຜົນກະທົບນີ້ ມັນຈະຢູ່ ບາງເທື່ອມັນບໍ່ສາມາດອອກມາຖະໜົນຫົນທາງ ບໍ່ສາມາດໂທລະສັບແມ່ນຫຍັງໄດ້ເດ້ ຈະໄປຊ່ວຍມັນຄືແນວໃດ? ແຕ່ຜູ້ທີ່ເຮົາໄປເຖິງຫັ້ນແມ່ນຜູ້ທີ່ມັນບໍ່ໄດ້ຮັບຜົນກະທົບ ເງື່ອນໄຂສະດວກ ເຮົາໄປພໍ້ຜູ້ໃດແລ້ວກໍເຮົາກໍຊ່ວຍຜູ້ນັ້ນ. ແລ້ວການຊ່ວຍເຫຼືອຂອງສັງຄົມມັນກໍມາຈາກທຸກຫົນແຫ່ງເນາະ ບໍ່ແມ່ນຈະມາຜ່ານແຕ່ອົງການຈັດຕັ້ງຢ່າງດຽວ. ບາງຄົນເຂົາເຈົ້າກໍເປັນອາສາສະໝັກໄປເອງ. ຕໍ່ບັນຫານີ້ເດ້ ເຮົາຈະເຮັດແນວໃດ ຄຸ້ມຄອງຄືແນວໃດ ເພື່ອໃຫ້ມັນ ເອີ້ນວ່າການຊ່ວຍເຫຼືອຫັ້ນໃຫ້ມັນທົ່ວເຖິງ ແລ້ວໄປເຖິງກຸ່ມເປົ້າໝາຍທີ່ແທ້ຈິງເນາະ. ການແລກປ່ຽນຄຳເຫັນຂອງຂ້າພະເຈົ້າກໍມີພຽງສ່ຳນັ້ນເນາະ. ຂໍຂອບໃຈທ່ານປະທານ.